ກາດກ່າວທຳມະຈັກເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ, ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ. ລຳດັບຕໍ່ໄປພວກເຮົາຮ່ວມກັນຟັງທຳຕາມສົມຄວນ. ອະສັດຈາຍະມະລາມັນຕາ ອະນຸດທານະມະລາຄະລາ ມະລັງວັນນັດສະໂກ ຊັດຊັງ ປະມາໂທ ລັກຂະໂຕ ມະລັງ. ມະລິດທິຍາ ທຸດຈະລິດຕັງ ມັດເຊລັງ ທະທະໂຕ ມະລັງ ມະລາເວ ປາປະກາ ທຳມາ ອັດສະມິງ ໂລເກ ປະຣຳຫິຈາ. ຕະໂຕ ມະລະມະລະຕະລັງ ອະວິດຊາປະລະມັງ ມະລັງ ເອຕັງ ມະລັງ ປະຫັນຕະວານະ ນິມມະລາ ໂຫທະ ພິກຂະເວ. ກ່ອນອື່ນກະອະນຸໂມທະນາບຸນນຳພໍ່ອອກສຸລິຍັນເນາະ. ໂອ້ຍ ໂອ້ຍ ຊິຕັ້ງຊື່ເພິ່ນໃໝ່ ພໍ່ອອກສຸລະເດດ. ແປຫຍັງ ແປວ່າຈັ່ງໃດເນາະ ສຸລະເດດນີ້ ຄວາມໝາຍ. ສຸລະເດດ ແມ່ອອກປະວີນາຫວາ? ໂອ້ໂຫ ສີປະໄພນີ້ ຈື່ເດີນີ້ ອາດຕະມາໄດ້ຕັ້ງຊື່ໃຫ້ໃໝ່ແລ້ວນີ້. ກະອະນຸໂມທະນາບຸນນຳຄອບຄົວຂອງເພິ່ນເນາະ ພ້ອມດ້ວຍລູກເຕົ້າເປັນມິດສະຫາຍ. ມື້ນີ້ກະມີສັດທານິມົນຄູບາອາຈານໃຫ້ເຂົ້າມາສູ່ຕະກູນ ໄດ້ຖວາຍນ້ຳປານະ ໄດ້ຖວາຍເພສັດ ແລ້ວກະມີຄວາມປະສົງຢາກຈະຟັງທຳຕາມສົມຄວນ. ທຳມະ ມັນເປັນສິ່ງທີ່ທຸກຄົນຄວນທຳຄວາມເຂົ້າໃຈ, ແຕ່ເປັນປົກກະຕິ ເວົ້າວິໄນຂັດໃຈພະ, ເວົ້າທຳມະຂັດໃຈໂຍມ. ຄັນເວົ້າເລື່ອງວິໄນນີ້ ໂອ້ຍ ພະບໍ່ມັກ ຜິດໃຈ. ເຂົາເວົ້າເລື່ອງທຳມະ ໂຍມກໍຜິດໃຈອີກ. ແຕ່ວ່າມັນເປັນສິ່ງທີ່ດີ, ເປັນສິ່ງທີ່ຄວນທຳຄວາມເຂົ້າໃຈ. ເຮົາຈະເຮັດໄດ້ຫຼືຍັງບໍ່ໄດ້ກໍຕາມແຕ່ ເມື່ອມັນເປັນສິ່ງທີ່ດີ ເຮົາກໍຄວນຮັບຮູ້ເອົາໄວ້. ເມື່ອກີ້ນີ້ໄດ້ຍົກຄາຖາຄາຖາໜຶ່ງທີ່ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ອັດຖະກະນິບາດ ເວົ້າເລື່ອງຂອງມົນທິນ. ມົນທິນນະ ພາສາບາລີວ່າມະລະ ມະລະ, ພາສາລາວ ພາສາໄທແປເປັນມົນທິນ. ມົນທິນແປວ່າເຄື່ອງເສົ້າໝອງ, ເຄື່ອງເຮັດໃຫ້ບຸກຄົນເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມ, ຂີ້ເຫື່ອຂີ້ໄຄ, ພວກສິ່ງສົກກະປົກໂສໂຄກນີ້ ເປັນພຽງມົນທິນພາຍນອກ ແມ່ນບໍ່? ຫາກມັນຕິດຢູ່ໜ້າຢູ່ຕາ ຢູ່ເນື້ອຢູ່ໂຕ ມັນກໍເຮັດໃຫ້ບຸກຄົນນັ້ນບໍ່ຜ່ອງໃສ ບໍ່ງົດງາມ. ແຕ່ວ່າມັນຍັງມີເຄື່ອງເສົ້າໝອງຂອງຈິດໃຈອີກ. ເມື່ອມັນເກີດຂຶ້ນໃນຈິດໃຈຂອງບຸກຄົນໃດ, ບຸກຄົນນັ້ນກໍບໍ່ງົດງາມທາງໃຈ. ເມື່ອໃຈບໍ່ງົດງາມ, ກາຍກະບໍ່ງົດງາມໄປຕາມ, ວາຈາກະບໍ່ງົດງາມໄປຕາມ. ພະພຸດທະເຈົ້າຈຶ່ງເວົ້າໄວ້ ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ ມະນະສາເຈປະທຸດເຖນະ ພາສະຕິວາ ກະໂຣຕິວາ ຕະໂຕນັງ ທຸກຂະມັນນະເວຕິ ຈັກກັງວະວະຫະໂຕປະທັງ. ທຳມະຊາດທັງຫຼາຍມີໃຈເປັນຫົວໜ້າ, ມີໃຈເປັນໃຫຍ່, ສຳເລັດມາຈາກໃຈ. ຫາກບຸກຄົນເນີ້ຍຖືກໂທດທັງຫຼາຍ, ກິເລດທັງຫຼາຍ ປະທຸດສະຮ້າຍໃຈ, ຄຳເວົ້າກໍຕາມ, ການກະທຳກໍຕາມ, ກໍຍ່ອມເປັນສິ່ງທີ່ບໍ່ດີຕາມໃຈນັ້ນໄປ. ຄວາມທຸກກໍຈະຕິດຕາມໂຕເຂົາໄປເໝືອນເງົາ, ເໝືອນລໍ້ກຽນ ຕາມຮອຍເທົ້າຂອງງົວທີ່ລາກກຽນໄປເຊັ່ນນັ້ນ. ພະພຸດທະເຈົ້າບອກແບບນີ້. ເມື່ອໃຈເຮົາບໍ່ດີ ຖືກຄວາມໂລບແດ່ ຄວາມໂກດແດ່ ຄວາມລຸ່ມຫຼົງແດ່ ຄວາມຖືເນື້ອຖືໂຕແດ່ ຄວາມອິດສາລິດສະຍາບັງບຽດ ຄວາມຂີ້ຖີ່ເປັນຕົ້ນຄອບງຳແລ້ວ ຄຳເວົ້າອອກກໍຕ້ອງສື່ອອກມາບໍ່ດີໄປຕາມໃຈທີ່ມັນຄິດບໍ່ດີນັ້ນ. ແມ້ແຕ່ການກະທຳທາງກາຍກໍບໍ່ດີຕາມໄປ. ທຸກແຫຼະຕອນນັ້ນ ຄວາມທຸກມັນເກີດຂຶ້ນ ແລະ ຄວາມທຸກອື່ນກໍຈະຕາມມາບາດນີ້. ຄວາມທຸກອື່ນກໍຈະຕາມມາ. ພະພຸດທະເຈົ້າເລີຍບອກວ່າ ເໝືອນຫຍັງນໍ ທຸກຕິດຕາມເຂົາເໝືອນຫຍັງ? ເໝືອນກັບລໍ້ກຽນທີ່ງົວລາກໄປ ມັນກໍຢຽບເປັນຮອຍໄປແມ່ນບໍ່? ກຽນກໍຕາມມັນໄປຕະຫຼອດ ບໍ່ເຄີຍຖິ້ມມັນໄປ. ສັນໃດຄວາມທຸກກໍຕິດຕາມບຸກຄົນຜູ້ໃຈບໍ່ດີໄປສັນນັ້ນຄືກັນ. ຫາກໃຈບໍ່ດີແລ້ວນີ້ນະ ຄວາມທຸກຕິດຕາມໄປແນ່ນອນ. ສະນັ້ນ ທຳອັນເປັນເຄື່ອງເຮັດໃຫ້ໃຈມົວໝອງນີ້ນະ ເອີ້ນວ່າມົນທິນ, ມັນກໍເຮັດໃຫ້ໃຈເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມ. ມັນກໍເລີຍເປັນປັດໄຈໃຫ້ຄວາມຊົ່ວທາງກາຍທາງວາຈາຕິດຕາມມາ. ເຮົາກໍເລີຍຕ້ອງມາທຳຄວາມເຂົ້າໃຈມັນ. ເຮົາຕ້ອງຮູ້ກ່ອນວ່າອັນໃດເປັນມົນທິນ ເປັນເຄື່ອງເສົ້າໝອງ. ຄັນເຮົາບໍ່ຮູ້ ເຮົາກໍບໍ່ສາມາດທີ່ຈະເອົາມັນອອກໄດ້. ພະສຳມາສຳພຸດທະເຈົ້າຕັດແບບນີ້ວ່າ ອະສັດຊາຍະມະລາມັນຕາ ອະນຸດຖານາມະລາຄະລາ ມະລັງວັນນັດສະໂກສັດຊັງ ປະມາໂທລັກຂະໂຕມະລັງ ມະລິດທິຍາທຸດຈະລິດຕັງ ມັດເສລັງທະທະໂຕມະລັງ ມະລາເວປາປະກາທຳມາ ອັດສະມິງໂລເກປະຣຳຫິຈະ ຕະໂຕມະລາມະລະຕະລັງ ອະວິດຊາປະລະມັງມະລັງ ເອຕັງມະລັງປະຫັນຕະວານະ ນິມມະລາໂຫທະ ພິກຂະເວ. ແປວ່າ ມົນມີອັນບໍ່ທ່ອງບົນເປັນມົນທິນ. ອະສັດຊາຍະມະລາມັນຕາ ການຢູ່ຄອງເຮືອນ ຫຼືວ່າເຮືອນນີ້ນະ ມີຄວາມບໍ່ຂະຫຍັນໝັ່ນພຽນເປັນມົນທິນ. ມະລັງວັນນັດສະໂກສັດຊັງ ຄວາມກຽດຄ້ານເປັນມົນທິນຂອງຜິວພັນ. ເວລາກຽດຄ້ານເປັນມົນທິນຂອງຜິວພັນ ເພິ່ນເລີຍບອກ ໂກສັດຊັງ ໂກສັດຊະນີ້ກໍຄືຄວາມກຽດຄ້ານອີກຢ່າງໜຶ່ງ. ປະມາໂທລັກຂະໂຕມະລັງ ຄວາມປະໝາດເປັນມົນທິນເຄື່ອງເສົ້າໝອງຂອງຜູ້ຮັກສາ ຈະຮັກສາຫຍັງກໍຕາມ ຄວາມປະໝາດເປັນມົນທິນ. ມະລິດທິຍາທຸດຈະລິດຕັງ ຄວາມປະພຶດບໍ່ດີເປັນມົນທິນຂອງຜູ້ຍິງ. ດຽວຈະອະທິບາຍໃຫ້ຟັງທີຫຼັງເນາະ. ມັດເສລັງທະທະໂຕມະລັງ ຄວາມຂີ້ຖີ່ເປັນມົນທິນຂອງຜູ້ໃຫ້. ໄອ້ຄວາມຂີ້ຖີ່ນີ້ນະ ຄວາມຂີ້ຖີ່ນີ້ເປັນມົນທິນຂອງຜູ້ໃຫ້. ໃຫ້ບໍ່ໄດ້ກໍຍ້ອນຄວາມຂີ້ຖີ່ ເພິ່ນວ່າ. ມະລາເວປາປະກາທຳມາ ອັດສະມິງໂລເກປະຣຳຫິຈະ ບາບກຳອັນຊົ່ວຊ້ານີ້ນະ ມັນເປັນມົນທິນທັງໃນໂລກນີ້ ແລະ ໂລກໜ້າພ້ອມ. ໄອ້ບາບກຳນີ້ນະເນາະ. ຕະໂຕມະລາມະລະຕະລັງ ອະວິດຊາປະລະມັງມະລັງ ຂ້ອຍຂໍເຕືອນພວກເຈົ້າເດີ້ ອະວິດຊານີ້ນະ ມັນເປັນມົນທິນອັນໃຫຍ່ຫຼວງກວ່າມົນທິນທີ່ເວົ້າມາທັງໝົດນັ້ນ ເພິ່ນວ່າ. ເອຕັງມະລັງປະຫັນຕະວານະ ນິມມະລາໂຫທະ ພິກຂະເວ ພິກຂຸທັງຫຼາຍເອີຍ ພວກທ່ານຈົ່ງລະມົນທິນເຫຼົ່ານັ້ນເສຍ. ຈົ່ງລະມົນທິນເຫຼົ່ານີ້ຖິ້ມເສຍ. ຈົ່ງເປັນຜູ້ບໍ່ມີມົນທິນທ່ຽວໄປເຖີດ. ສິ່ງທີ່ເວົ້າມາທັງໝົດນີ້ເປັນທຳເຄື່ອງມົວໝອງ ເຮັດໃຫ້ພວກເຮົານີ້ເສົ້າໝອງບໍ່ຜ່ອງໃສ. ຂໍ້ແລກເລີຍ ອະສັດຊາຍະມະລາມັນຕາ ມົນມີອັນບໍ່ທ່ອງບົນເປັນມົນທິນ. ຜູ້ໃດຈະເກັ່ງກ້າສາມາດ ມີສະຕິປັນຍາດີຂະໜາດໃດກໍຕາມ ຄັນບໍ່ທົບບໍ່ທວນ ສິ່ງທີ່ເຄີຍຈື່ມາມັນກໍລືມ. ສິ່ງທີ່ເຄີຍຈື່ມັນກໍລືມ. ອາດຕະມານີ້ບາງເທື່ອຊິເອີ້ນໄອ້ຈົວ ຊື່ຫຍັງວະໄອ້ຈົວນີ້ ລືມຊື່ເຂົາໄດ້. ລືມຮອດຊື່ເຂົາເຈົ້າ. ເປັນຫຍັງຄືຂະໜາດນັ້ນບໍ່ຄ່ອຍໄດ້ເອີ້ນຊື່ເຂົາເຈົ້າ? ບໍ່ຈຳເປັນຕ້ອງເວົ້າເຖິງຊື່ພໍ່ແມ່ອອກດອກນີ້ເນາະ. ບໍ່ຄ່ອຍໄດ້ເອີ້ນ ບໍ່ຄ່ອຍໄດ້ທັກໄດ້ທາຍ ມັນກໍບໍ່ຄ່ອຍຈື່ເດ້. ມີໂຍມບາງຄົນມາຖາມ ອາຈານຈື່ຂ້ານ້ອຍໄດ້ບໍ່? ໂອ້ຍ ຊິເວົ້າວ່າບໍ່ຈື່ ກໍຢ້ານເຂົາຄຽດ ເຮັດຈັ່ງໃດດີນະ? ກໍບໍ່ຈື່ແທ້ນະ. ຄືຄຸ້ນໆໜ້າຢູ່ເດ້ ຄຸ້ນໆໜ້າ ແຕ່ໃຫ້ຈື່ຊື່ນີ້ຄືຊິບໍ່ຈື່ ມັນຫຼາຍແຮງເນາະ. ອັນນີ້ຄືກັນແຫຼະເນາະ ທຳມະຄຳສອນຕ່າງໆນີ້ນະ ຄັນວ່າເຮົາບໍ່ທ່ອງບົນ ບໍ່ສາທະຍາຍເລື້ອຍໆນີ້ນະ ມັນກໍເຮັດໃຫ້ທຳມະຄຳສອນ ເຮັດໃຫ້ມົນມັນເສົ້າໝອງ. ຄຳວ່າມົນໆໃນທີ່ນີ້ໝາຍເຖິງ ສິ່ງທີ່ເຄີຍທ່ອງບົນສາທະຍາຍທີ່ຜ່ານມາ ຈະເປັນທຳມະຄຳສອນ ຫຼືຢ່າງໃດຢ່າງໜຶ່ງກໍຕາມ. ນີ້ເອີ້ນວ່າມົນທິນ ແປວ່າເສົ້າໝອງ. ບາງເທື່ອນີ້ເນາະ ໄປເທດບາງບ່ອນ ອັນນີ້ເວົ້າພື້ນຕົວເອງເດີ ທ່ອງຄາຖາຂຶ້ນມາດີໆ ສະດຸດປຶບ ນຶກບໍ່ໄດ້ແຫຼະ ເອ ແມ່ນອີ່ຫຍັງວະ ເອົາສ່ຳນີ້ກ່ອນເດີ ຂະໜາດວ່າທ່ອງມາແທ້ ແຕ່ວ່າເນາະ ຈື່ມາແລ້ວນະ ຈື່ມາຫຼາຍປີແລ້ວແຫຼະ ແຕ່ວ່າບໍ່ໄດ້ທົບ ບໍ່ໄດ້ທວນໃຫ້ກ້ຽງ. ອາດຕະມານີ້ເປັນຄົນມັກທ່ອງ ທ່ອງຄາຖາ ທ່ອງຫຍັງ ແຕ່ວ່າຫຼັງໆມາ ມັນບໍ່ມີເວລາທີ່ຈະທ່ອງ ຈະທົບ ຈະທວນເນາະ. ຄິດວ່າຕົວເອງກໍໝັ້ນໃຈຕົວເອງຢູ່ຫັ້ນນະ ວ່າສະບາຍ ໄປເທດຕອນໃດກໍໄດ້. ບາດແມ່ນຊິສວດ ສວດບໍ່ຖືກເດ້ນີ້ນະ ແຕ່ວ່າແມ່ອອກບໍ່ຮູ້ດອກ ແມ່ອອກບໍ່ໄດ້ຮຽນພາສາບາລີ. ຄູບາອາຈານທີ່ເຂົາຮຽນ ໂອ້ ເຂົາມາທ້ວງ ມັນບໍ່ແມ່ນລັກຂີໂຕ ມັນລັກຂະໂຕ. ໂອ້ ຂ້ານ້ອຍສວດວ່າລັກຂະໂຕວະ ລັກຂີໂຕວະ ແມ່ນແລ້ວ ເພິ່ນວ່າ. ຄຳແປມັນເປັນຄົນລະຢ່າງເລີຍ ມັນແປບໍ່ໄດ້ຊີ້ນະ ແຕ່ວ່າສຽງມັນຄ້າຍໆກັນນະ. ຈັ່ງຊັ້ນເນາະ ຂໍ້ທີໜຶ່ງເລີຍ ມົນມີອັນບໍ່ທ່ອງບົນເປັນມົນທິນ ອະສັດຊາຍະມາລາມັນຕາ ອະນຸດຖານາມະລາຄະລາ ຄະລາຄືເຮືອນນະ ເຮືອນນີ້ນະ ມີຄວາມກຽດຄ້ານ ອະນຸດຖານາ ແປວ່າບໍ່ຂະຫຍັນໝັ່ນພຽນ ມີຄວາມບໍ່ຂະຫຍັນໝັ່ນພຽນເປັນມົນທິນ. ຄຳວ່າເຮືອນມີສອງຄວາມໝາຍ ໂຕເຮືອນເລີຍຄືກັນ. ສົມມຸດເຮືອນທີ່ພວກເຮົາເຮັດມາດົນນີ້ນະ ຂີ້ຄ້ານ ບໍ່ຂະຫຍັນໝັ່ນພຽນ ບໍ່ຫາແນວມາປົວມາແປງມັນ ດົນໄປດົນໄປມັນກະຫັກກະເປກະເພໄດ້ແມ່ນບໍ່? ອີກຂໍ້ຫາໜຶ່ງກໍຄື ການຄອງເຮືອນນີ້ ຖ້າຂີ້ຄ້ານລ້ຽງຕົວເອງບໍ່ກຸ້ມ ບໍ່ຕ້ອງເວົ້າເຖິງລ້ຽງລູກລ້ຽງເມຍ ບໍ່ຕ້ອງເວົ້າເຖິງລ້ຽງບໍລິວານອື່ນເລີຍແມ່ນບໍ່? ຄວາມກຽດຄ້ານຈຶ່ງເປັນມົນທິນຂອງຜູ້ຄອງເຮືອນອີກຄວາມໝາຍໜຶ່ງ ເປັນມົນທິນອີ່ຫຼີ. ຄັນຜູ້ໃດຂີ້ຄ້ານກໍຕາມ ເສົ້າໝອງແນ່ນອນຄອບຄົວນັ້ນ ຜົວກໍຂີ້ຄ້ານ ເມຍກໍຂີ້ຄ້ານ ສົມມຸດທີ່ເນາະ ລູກເຕົ້າກໍຂີ້ຄ້ານໄປຕື່ມ ມັນກໍເຮັດໃຫ້ຄອບຄົວເສົ້າໝອງ ເພາະວ່າຈະບໍ່ສາມາດດຳເນີນຊີວິດໄປຢ່າງມີຄວາມສຸກໄດ້ ສຳລັບຄົນກຽດຄ້ານ. ເພິ່ນເລີຍບອກວ່າ ເຮືອນມີອັນບໍ່ຂະຫຍັນໝັ່ນພຽນເປັນມົນທິນ. ມະລັງວັນນັດສະໂກສັດຊັງ ຄວາມກຽດຄ້ານກໍເປັນມົນທິນຂອງຜິວພັນຄືກັນ. ຄົນງາມປານໃດກໍຕາມ ລອງບໍ່ສີແຂ້ວຈັກອາທິດໜຶ່ງລົງນີ້ເນາະ ແມ່ອອກຕຸ້ຍ ບໍ່ອາບນ້ຳຈັກເດືອນໜຶ່ງ ເບິ່ງອອກບໍ່ລະບັດນີ້? ເບິ່ງກໍເບິ່ງບໍ່ອອກ. ເພາະສະນັ້ນ ຄວາມກຽດຄ້ານນີ້ນະ ມັນຈຶ່ງເປັນເຮັດໃຫ້ຜິວພັນວັນນະເສົ້າໝອງ ແລະ ບໍ່ແມ່ນແຕ່ສ່ຳຫັ້ນເດ້ ຖືກຕຳໜິຕິຕຽນອີກຕ່າງຫາກ. ຄົນຂີ້ຄ້ານເດ້ ເຄີຍໄດ້ຍິນຄົນສັນລະເສີນຄົນຂີ້ຄ້ານບໍ່? ໂອ້ຍ ນາງອັນນັ້ນຈະແມ່ນລາວຂີ້ຄ້ານ ຂີ້ຄ້ານດີເນາະ ມີບໍ່? ມີແຕ່ເຂົາຕຳໜິແມ່ນບໍ່? ມີແຕ່ເຂົາຕຳໜິ. ໄອ້ວັນນະໂຕນີ້ມັນແປວ່າຜິວພັນກໍໄດ້ ແປວ່າຄຳສັນລະເສີນກໍໄດ້ເນາະ ແຕ່ໃນທີ່ນີ້ເພິ່ນມຸ່ງໝາຍໄປເຖິງຜິວພັນ ເຮັດໃຫ້ຜິວພັນເສົ້າໝອງ ຄົນຂີ້ຄ້ານ. ອາດຕະມາເຄີຍເຫັນເຂົາເຈົ້າລົງຂ່າວຫັ້ນນະ ຄົນບັກງາມໆ ເກີດວ່າມາມັກຫຼິ້ນໂທລະສັບ ຫຼິ້ນຫຍັງດົນເກີນໄປຫັ້ນເນາະ ຕິດແຕ່ເກມ ຫ້ອງກະໂຮກໝົດ ໂຕກະຈ່ອຍກະຜອມກະດຳກະແຫຼ້ເຂົ້າໄປເບິດ ມັນຂີ້ຮ້າຍເຂົ້າໄປເບິດເລີຍ. ນີ້ໂທດຂອງມັນເດ້ນີ້ ໂທດຂອງຄວາມກຽດຄ້ານຫັ້ນນະ. ເພິ່ນເລີຍເວົ້າຕໍ່ອີກວ່າ ປະມາໂທ ລັກຂະໂຕ ມະລັງ. ປະມາໂທ ແປວ່າຄວາມປະໝາດ. ຄວາມປະໝາດເປັນມົນທິນຂອງຜູ້ຮັກສາ ເຈົ້າຈະຮັກສາອີ່ຫຍັງກໍຕາມ, ຫາກເຈົ້າປະໝາດເລີນເລີ້ ຮັກສາບໍ່ໄດ້. ໂດຍທີ່ສຸດແມ້ແຕ່ຄົນໄປລ້ຽງງົວ ລ້ຽງງົວລ້ຽງຄວາຍແມ່ນບໍ່? ຫາກເຈົ້າປະໝາດເລີນເລີ້ ງົວຄວາຍເຈົ້າກໍໄປກິນເຂົ້າກ້າເຂົາແຫຼະ ແມ່ນຫຼືບໍ່ແມ່ນ? ອ້າວ ກໍຕ້ອງຖືກປັບໃໝໃສ່ໂທດເດ້, ຖືກຈອງຈຳເດ້. ອາດຕະມາໄດ້ຍິນເຂົາເວົ້າສູ່ຟັງ, ຍາດຕິທຳທີ່ເຂົາເຈົ້າມີສວນຢາງພາລາ, ໂຕຄວາຍໄປເຂົ້າສວນຄົນອື່ນວ່າຊັ້ນ, ເຂົາໄລ່ເອົາຕົ້ນລະ 1000 ບາດ. ຄິດເບິ່ງກໍແລ້ວກັນ ບາດນີ້ຖືກຈັກ 100 ຕົ້ນຊະ ຊວຍເລີຍນະ. ໄອ້ຜູ້ບໍ່ເບິ່ງງົວເບິ່ງຄວາຍຕົວເອງຫັ້ນນະ. ແມ່ອອກໜຶ່ງເພິ່ນບອກວ່າເພິ່ນເສຍ 100 ລ້ານ ງົວເຂົ້າສວນເຂົາຫວ່າງໜຶ່ງນີ້ວ່າຊັ້ນ, ເຂົ້າສວນພາລາ 100 ລ້ານເດ້ ງົວເຂົ້າເທື່ອໜຶ່ງ ເປັນມົນທິນບໍ່ລະ? ເປັນມົນທິນເນາະ. ຮັກສາລູກຮັກສາເມຍກໍບໍ່ໄດ້, ຄົນປະໝາດເລີນເລີ້ນີ້ແມ່ນບໍ່? ຮັກສາວັດຖຸເຂົ້າຂອງກໍບໍ່ໄດ້. ໂດຍສະເພາະຮັກສາກຸສົນນີ້ບໍ່ໄດ້ເລີຍ. ພະພຸດທະເຈົ້າຈົນເວົ້າແບບນີ້ເດ້, ອັບປະມາໂທ ອະມະຕັງປະທັງ, ປະມາໂທ ມັດຈຸໂນປະທັງ, ອັບປະມັດຕາ ນະ ມີຢັນຕິ ເຢ ປະມັດຕາ ຍະຖາມະຕາ. ຄວາມບໍ່ປະໝາດເປັນທາງສູ່ຄວາມບໍ່ຕາຍ, ຄືເປັນທາງສູ່ພະນິບພານ. ຄວາມປະໝາດເປັນທາງສູ່ຄວາມຕາຍ. ບຸກຄົນຜູ້ປະໝາດຊື່ວ່າບໍ່ຕາຍ, ແຕ່ຜູ້ໃດປະໝາດເໝືອນກັບຄົນທີ່ຕາຍແລ້ວ. ເຄີຍເຫັນຄົນຕາຍລຸກມາໃສ່ບາດບໍ່ນ້ອຍ? ບໍ່ມີ, ບໍ່ມີຈັກເທື່ອ. ເຫັນບໍ່ ເຂົາມັກໄປງານສົບຫັ້ນເນາະ, ນິມົນຍາຄູໄປ. ພໍຍາຄູໄປຮອດກໍໄປເຄາະຫົວໂລງ, ມາເດີ ຍາຄູມາໃຫ້ສິນແລ້ວ, ລຸກຂຶ້ນມາຮັບສິນເດີ ເພິ່ນວ່າ. ລຸກຂຶ້ນມາໃຫ້ທານເດີ, ມາຟັງທຳເດີ. ມັນຊິລຸກໄດ້ ຕາຍແລ້ວນະ. ພາເຂົາເຈົ້າເຮັດແຕ່ຕອນບໍ່ທັນຕາຍພຸ້ນເນາະ ແມ່ອອກຕຸ້ຍ ແມ່ນບໍ່? ຕ້ອງພາເຂົາເຮັດແຕ່ຕອນຍັງບໍ່ທັນຕາຍ. ຕາຍແລ້ວເຮັດອີ່ຫຍັງບໍ່ໄດ້ຈັກໜ້ອຍເລີຍ. ໃຫ້ທານບໍ່ໄດ້, ຮັກສາສິນບໍ່ໄດ້, ພາວະນາບໍ່ໄດ້, ຟັງທຳບໍ່ໄດ້. ຄວາມປະໝາດມັນມີໂທດແບບນີ້. ສະນັ້ນຄົນປະໝາດນີ້ຈຶ່ງຄິດດີກໍຄິດບໍ່ໄດ້, ເວົ້າດີກໍເວົ້າບໍ່ໄດ້, ເຮັດດີກໍເຮັດບໍ່ໄດ້. ເພາະຄຳວ່າຄວາມປະໝາດກໍຄືຄວາມບໍ່ມີສະຕິ. ຄົນທີ່ບໍ່ມີສະຕິກໍຄືຄົນທີ່ຈິດໃຈເຕັມໄປດ້ວຍອະກຸສົນເທົ່ານັ້ນ. ເພິ່ນເລີຍບອກໄວ້ຈັ່ງຊີ້, ຮັກສາໃຈກໍຮັກສາບໍ່ໄດ້. ປະມາໂທ ລັກຂະໂຕ ມະລັງ. ຜູ້ທີ່ປະໝາດບໍ່ມີສະຕິ, ຄວາມປະໝາດ ຄວາມບໍ່ມີສະຕິນີ້ແຫຼະ ເປັນມົນທິນຂອງຜູ້ຮັກສາ. ຮັກສາໃຈບໍ່ໄດ້ດອກ. ສົມມຸດແມ່ສຸກິຕາຢາກຈະໄປຮັກສາກຳມະຖານ, ຢາກຈະຈະເລີນກຳມະຖານ, ຈະເລີນສະມາທິເປັນຕົ້ນນີ້ໃຫ້ປະຕິດປະຕໍ່, ແຕ່ວ່າສະຕິບໍ່ມາເລີຍ, ມັນກໍມີແຕ່ຟຸ້ງຊ່ານແມ່ນບໍ່? ບໍ່ຟຸ້ງຊ່ານກໍຫຼັບ. ມີສອງແນວນີ້ແຫຼະ. ບໍ່ກໍແມ່ນລັງເລສົງໄສຢູ່ຫັ້ນແຫຼະ, ບໍ່ຢູ່ບໍ່ເຊົາ. ຄັນສະຕິມາຫາຍໝົດພວກນີ້. ສະຕິຈຶ່ງສຳຄັນ. ແຕ່ບໍ່ມີສະຕິຈະເປັນມົນທິນເລີຍ, ຈິດໃຈກໍມີມົນທິນ, ມີເຄື່ອງເສົ້າໝອງ, ກຸສົນບໍ່ເກີດ. ແມ້ແຕ່ນັ່ງຟັງທຳຢູ່ນີ້ນະ, ຫາໃຈລອຍໄປບ່ອນອື່ນ, ຂາດສະຕິແລ້ວເນາະ, ຮັກສາກຸສົນກໍຍັງບໍ່ໄດ້. ບໍ່ຈຳເປັນຕ້ອງເວົ້າເຖິງອັນອື່ນຍິ່ງກວ່ານີ້ນະ. ພະອົງຕັດອີກວ່າ ມະລິດຖິຍາ ທຸດຈະລິດຕັງ, ຄວາມປະພຶດເສຍຫາຍ. ທຸດຈະລິດແປວ່າປະພຶດບໍ່ດີ, ເປັນມົນທິນຂອງຜູ້ຍິງ. ມາສັງເກດເບິ່ງຊາວໂລກເຂົາເຂົ້າໃຈແບບນີ້ເດ້. ຄັນຜູ້ຍິງນີ້ນະ ໄປກິນເຫຼົ້າເມົາສຸລາ, ເຂົາເລີ່ມເບິ່ງບໍ່ດີແລ້ວເນາະ. ບາດຜູ້ຊາຍ ໂອ້ຍ ມື້ໃດກໍໝູ່ມາສົ່ງ, ຂັບລົດມາເອງກໍບໍ່ໄດ້, ເປັນເລື່ອງທຳມະດາ. ເຂົາວ່າຊີ້ໃດ ແມ່ນບໍ່? ອ້າວ ຄັນຜູ້ຍິງໄປຫຼິ້ນບ່າວ, ເຂົາເບິ່ງເປັນກາລາກິນີໄປແລ້ວແມ່ນບໍ່? ຄັນຜູ້ຊາຍໄປຫຼິ້ນສາວເດ ແຟຊັ່ນເຂົາວ່າ. ນີ້ໆ ຕ່າງກັນບໍ່? ຄັນຜູ້ຍິງໄປຫຼິ້ນໄພ້ ເຂົາວ່າ ໂອ້ຍ ບໍ່ດີ, ຜູ້ຊາຍໄປຫຼິ້ນໄພ້ ເລື່ອງປົກກະຕິ. ພະພຸດທະເຈົ້າເລັງເຫັນແບບນີ້ ກໍເລີຍບອກວ່າ ມະລິດຖິຍາ ທຸດຈະລິດຕັງ, ຄວາມປະພຶດຊົ່ວ ປະພຶດເສຍຫາຍ ເປັນມົນທິນຂອງຜູ້ຍິງ. ທັງໆທີ່ຜູ້ຊາຍເຮັດກໍບໍ່ດີເນາະ, ແຕ່ວ່າຜູ້ຍິງນີ້ນະ ມັນເປັນຄວາມເສົ້າໝອງເລີຍ, ມັນເປັນຄວາມເສົ້າໝອງເລີຍ. ພະອົງກໍເລີຍຕັດໄວ້ແບບນີ້. ມັດເສລັງ ທະທະໂຕ ມະລັງ, ຄວາມຂີ້ຖີ່, ມັດເສລະນີ້ແປວ່າຄວາມຂີ້ຖີ່, ທະທະໂຕ ມະລັງ ເປັນມົນທິນຂອງຜູ້ໃຫ້. ຄັນຄວາມຂີ້ຖີ່ເກີດຂຶ້ນແລ້ວໄຫ້ຍາກ ຍາກ. ແມ້ແຕ່ໄຫ້ໄປ ໄອ້ເຈດຕະນາການໄຫ້ມັນກໍບໍ່ມີ, ທານມັນບໍ່ມີ. ຍ້ອນຫຍັງ? ຍ້ອນຄວາມຂີ້ຖີ່ມັນເກີດຂຶ້ນ. ເວລາຄວາມຂີ້ຖີ່ເກີດຂຶ້ນນີ້ ໜ້ອຍກໍໄຫ້ບໍ່ໄດ້, ຫຼາຍກໍໄຫ້ບໍ່ໄດ້. ບາງຄົນນີ້ມີຫຼາຍໆ ແຕ່ວ່າໃຫ້ບໍ່ໄດ້, ປັນບໍ່ໄດ້. ເພາະເຫດໃດ? ເພາະຄວາມຂີ້ຖີ່ມັນມີກຳລັງ. ຄັນຂີ້ຖີ່ເກີດຂຶ້ນ ມົນທິນເສົ້າໝອງໂລດ. ເຄີຍມີເລື່ອງພໍ່ໃຫຍ່ໜຶ່ງ, ພໍ່ໃຫຍ່ນີ້ລາວກໍມີເມຍຜູ້ໜຶ່ງ, ຢູ່ນຳກັນສອງຄົນ, ລູກກໍບໍ່ມີ. ຢູ່ນຳກັນສອງຄົນຜົວເມຍ. ປາກົດວ່າທັງສອງຄົນເປັນຄົນທຸກຍາກຫຼາຍ, ມີຜ້ານຸ່ງຄົນລະຜືນ, ມີຜ້າຫົ່ມຜືນດຽວກັນ. ຜ້ານຸ່ງກໍຄືຜ້າສິ້ນເນາະ ຄັນຜູ້ຍິງ, ຜູ້ຊາຍກໍຄືສະໂລ່ງ ແມ່ນບໍ່? ແຕ່ວ່າຜ້າຄຸມ ຜ້າຫົ່ມປົກປິດໂຕນີ້ນະ ມີຜືນດຽວກັນ. ໃນສະໄໝໜຶ່ງກໍມີການປະກາດໃຫ້ມີການຟັງທຳ, ມີການປະກາດໃຫ້ຟັງທຳ. ສອງສາມີພັນລະຍາກໍຢາກໄປຟັງທຳດ້ວຍຄວາມທີ່ມີສັດທາ, ເປັນຄົນທຸກຍາກຢູ່ແຕ່ມີສັດທານີ້ຢາກຟັງທຳ. ກໍມາປຶກສາກັນ, ເຖົ້າເອີຍ ເຮັດຈັ່ງໃດເຮົາຊິໄດ້ໄປຟັງທຳ? ໄປພ້ອມກັນກໍໄປບໍ່ໄດ້ເຮົານີ້ນະ. ເມຍກໍເລີຍບອກວ່າ, ເຖົ້າ ເຈົ້າເປັນຜູ້ຊາຍ, ຂ້ອຍເປັນຜູ້ຍິງ, ເຈົ້າໄປກາງຄືນກໍໄດ້ ບໍ່ເສຍຫາຍອີ່ຫຍັງ. ຄັນຂ້ອຍໄປກາງຄືນມັນບໍ່ເໝາະ ເພິ່ນວ່າ. ເອົາຊີ້ຊະເຖົ້າ, ໃຫ້ເຈົ້າໄປຕອນກາງຄືນເດີ, ຂ້ອຍຊິໄປກາງເວັນ. ຕົກລົງກັນ, ເມຍກໍໄປຟັງທຳຕອນສວຍ. ສະໄໝກ່ອນມັນຍ່າງໄປເນາະ ແມ່ນບໍ່? ໄປກາງຄ່ຳກາງຄືນມັນກໍບໍ່ຄັກປານໃດແມ່ນບໍ່? ອັນຊຸມື້ນີ້ພວກເຮົາມີລົດມີລາງກໍໄຄໜ້ອຍໜຶ່ງເນາະ. ເມຍກໍເລີຍໄປຕອນກາງເວັນ, ສ່ວນຜົວໄປຕອນກາງຄືນ. ເມຍໄປຟັງທຳມາ ເອົາຜ້າປິດຮ່າງກາຍໄປ, ຜົວກໍໄປ. ພໍໄປຟັງທຳ, ຟັງທຳແລ້ວມີສັດທາ. ພະພຸດທະເຈົ້າກໍສະແດງທຳໄປ, ລາວກໍຢາກຖວາຍທານ, ແຕ່ຕົວເອງບໍ່ມີຫຍັງອະ, ມີແຕ່ຜ້າພາດຢູ່ເທິງໂຕນີ້ຜືນດຽວ. ນັ່ງພະນັ່ງຢູ່ໃກ້ໆໄປນີ້, ສັດທາມັນເກີດຂຶ້ນລະຢາກໃຫ້ທານ. ເປື້ອງຜ້າອອກມາພັບ, ຄິດຮອດເມຍບາດນີ້, ໂອ້ຍ ເຖົ້າຢູ່ເຮືອນນະຊິບໍ່ຮ້າຍບໍ? ເຮົາໃຫ້ໄປແລ້ວເຮົາຊິເອົາຫຍັງໃຊ້? ວ່າຊັ້ນ. ຄວາມຂີ້ຖີ່ມັນເກີດຂຶ້ນແມ່ສຸກິຕາ. ຢ່າແຫຼະ ບໍ່ໃຫ້. ເປັນມົນທິນບໍ່ນີ້? ທານເສົ້າໝອງທັນທີເລີຍ. ຢຸດ ບໍ່ໃຫ້. ຟັງໄປ ຟັງໄປ ຟັງໄປອີກ. ອີກແລ້ວ ສັດທາມາອີກແລ້ວ. ພັບຜ້າອີກບາດໜຶ່ງຊິໃຫ້ແຫຼະ. ລອບທີສອງກໍຍັງມາຄິດຮອດເມຍຢູ່ຄືເກົ່າວ່າ ເມຍເຮົາຊິໃຊ້ຫຍັງ ແລະເຮົາຊິໃຊ້ຫຍັງ? ຕັດສິນໃຈບໍ່ໃຫ້. ຟັງທຳຕໍ່ ລອບທີສາມນີ້ອົດບໍ່ໄດ້ລະ. ເປື້ອງຜ້າອອກມາພັບຢ່າງດີ. ຂໍພະອົງຈົ່ງຮັບຜ້າຂ້ານ້ອຍ ຂ້ານ້ອຍ ວ່າຊັ້ນ. ພໍພະພຸດທະເຈົ້າຮັບປຶບ ລາວກໍຮ້ອງຂຶ້ນເລີຍ, ຂ້ອຍຊະນະແລ້ວ, ຂ້ອຍຊະນະແລ້ວ ລາວວ່າ. ຂ້ອຍຊະນະແລ້ວ. ຊະນະອີ່ຫຍັງລະ? ຊະນະຂີ້ຖີ່, ຄວາມຂີ້ຖີ່ນີ້, ຊະນະກິເລດ. ພະພຸດທະເຈົ້າອຸປະມາແບບນີ້ເດ້. ທານ ແລະ ການສູ້ຮົບສະເໝີເໝືອນກັນ ເພິ່ນວ່າ. ທານັນຈະ ຍຸດທັນຈະ ສະມານະມາຫຸ. ທັງທານ ທັງການສູ້ຮົບ ສະເໝີເໝືອນກັນເລີຍ ເພິ່ນວ່າ. ເປັນຫຍັງຈຶ່ງສະເໝີເໝືອນກັນ? ຄົນຂີ້ຂາດຕາຂາວ, ຄົນຂີ້ຢ້ານຂີ້ກົວ, ບໍ່ກ້າຈັບປືນຜ່າໜ້າໄມ້ ກ້າວລົງສູ່ສົງຄາມໄປຕໍ່ຕີກັບຄົນອື່ນໄດ້ ສັນໃດ. ຄົນທີ່ຂີ້ຖີ່ນີ້ນະ, ເຂົາກໍຍ່ອມບໍ່ກ້າຈັບຂອງຂອງເຂົານີ້ໄປໃຫ້ທານໄດ້ເຊັ່ນນັ້ນຄືກັນ. ຄົນຂີ້ຖີ່ເລີຍໃຫ້ທານຍາກ. ຄວາມຂີ້ຖີ່ເກີດຂຶ້ນຄອບງຳຈິດໃຈແລ້ວ ໃຫ້ບໍ່ໄດ້. ພະພຸດທະເຈົ້າໄດ້ເວົ້າໄວ້ໃນທີ່ນີ້ວ່າ ຄວາມຂີ້ຖີ່ເປັນມົນທິນຂອງຜູ້ໃຫ້. ເຈົ້າຢາກເປັນທານະບໍດີ, ຢາກເປັນຜູ້ເປັນໃຫຍ່ໃນທານ, ແຕ່ເຈົ້າມີຄວາມຂີ້ຖີ່ກຸ້ມລຸມຈິດໃຈ ໃຫ້ບໍ່ໄດ້. ມັນເປັນເຄື່ອງເສົ້າໝອງເນາະ. ພະພຸດທະເຈົ້າກໍເລີຍຕັດຕໍ່ໄປວ່າ ຕະໂຕມາລາ ຂໍອະໄພ ມະລາເວປາປະກາທຳມາ ອັດສະມິງໂລເກປະຣຳຫິຈະ. ແຕ່ວ່າເດີ ເພິ່ນວ່າ ບາບກຳນີ້ນະ ມັນເປັນມົນທິນທັງໃນໂລກນີ້ ແລະ ໂລກໜ້າພ້ອມ. ໄອ້ບາບກຳຄືຄວາມບໍ່ດີ, ຄິດບໍ່ດີ, ເວົ້າບໍ່ດີ, ເຮັດບໍ່ດີ, ການຂ້າສັດ, ລັກຊັບ, ປະພຶດຜິດໃນກາມ, ກຳເວົ້າຕົວະ, ເວົ້າສໍ່ສຽດ ເປັນຕົ້ນນີ້ເນາະ, ການ ໂກດເຄືອງພະຍາບາດ ມາດຮ້າຍຄົນອື່ນ ອິດສາລິດສະຫຍາຄົນອື່ນເປັນຕົ້ນນີ້ ນີ້ເອີ້ນວ່າບາບກຳ. ມັນເປັນມົນທິນໃນໂລກນີ້ນຳ ໂລກໜ້ານຳ. ປັດຈຸບັນນັ້ນນະ ເຂົາກໍບໍ່ມີສຸກ ເມື່ອບາບລົບກວນຈິດໃຈເຂົາຫຼາຍ. ດຽວກໍໂລບ ດຽວກໍໂກດ ດຽວກໍຫຼົງ ດຽວກໍອິດສາ ດຽວກໍລິດສະຫຍາ ດຽວກໍຂີ້ຖີ່ ດຽວກໍຖືເນື້ອຖືໂຕ ດຽວກໍຂີ້ຄ້ານມັກງ່າຍຢູ່ຫັ້ນ. ມັນກໍເລີຍບໍ່ຜາສຸກນະ ໃນປັດຈຸບັນ ເສົ້າໝອງໃນຈິດໃຈ ແລະ ປາກົດວ່າຄວາມຊົ່ວທີ່ຄອບງຳຈິດໃຈເຂົາໃນອັດຕະພາບນັ້ນໆ ເວລາມັນສົ່ງຜົນ ມັນກໍສົ່ງຜົນໃຫ້ເຂົາເຖິງສະຖານທີ່ເສົ້າໂສກ ສະຖານທີ່ອັນເສົ້າໝອງ ອະບາຍ ທຸຄະຕິ ວິນິບາດ ນະລົກ. ຫາກວ່າກຸສົນບາງຢ່າງໄດ້ໂອກາດສົ່ງຜົນໃຫ້ມາເກີດເປັນມະນຸດກໍຕາມ, ແຕ່ບາບອະກຸສົນມັນກໍຕາມລ້າງຜານເຈົ້າ ໃຫ້ເຈົ້າເກີດໃນຕະກຸນຕ່ຳ, ເປັນຄົນທຸກຍາກ, ມີຜິວພັນວັນນະເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມ. ບາງຄົນພິກົນພິການ ແມ່ນບໍ່? ບາງຄົນນີ້ນະ ອະໄວຍະວະພິກົນພິການ, ບາງຄົນກະແຫຼ້ດຳ, ບາງຄົນກະປາກແຫວ່ງດັງວຶ້ງໄປກະມີ, ບໍ່ມີຍົດຖາບັນດາສັກອີ່ຫຍັງເລີຍ. ຍ້ອນຫຍັງລະ? ກະບາບກຳມັນຕາມມາເປັນມົນທິນຮອດຊາດໃໝ່ພີ້ນະ. ພະອົງເລີຍບອກວ່າ ນີ້ແຫຼະເປັນມົນທິນທັງໃນໂລກນີ້ ແລະ ໂລກໜ້າ. ມະລາເວ ປາປະກາທຳມາ ເພິ່ນວ່າ ອັດສະມິງໂລເກ ປະລະມິຈະ ຂ້ອຍຂໍບອກໄວ້ເດີ ຄວາມຊົ່ວນີ້ເດີ ມັນເປັນມົນທິນທັງໃນໂລກນີ້ນຳ ທັງໃນໂລກໜ້ານຳ. ເຄີຍມີເລື່ອງເກີດຂຶ້ນ ມີແມ່ອອກຜູ້ໜຶ່ງ ແມ່ອອກຜູ້ນີ້ນີ້ລາວກະຄ້າຍໆວ່າມີດິນໜຽວນະ ປັ້ນໝໍ້ປັ້ນຫຍັງນຳຫັ້ນເນາະ. ພະປັດເຈກະພຸດທະເຈົ້າກໍເລີຍມາຂໍ ມາບິນທະບາດ ບໍ່ແມ່ນຂໍເດ້ ເພິ່ນບໍ່ຂໍຄົນ ແຕ່ວ່າໄປບິນທະບາດເອົາ. ເພິ່ນກໍຖືບາດກໍໄປຢືນຢູ່ໜ້າເຮືອນລາວ. ນາງອັນນີ້ກໍເຫັນພະແລ້ວກໍມາຖາມ ມາຫຍັງຂ້ານ້ອຍ? ອາດຕະມານະ ມາບິນທະບາດດິນໜຽວວ່າຊັ້ນ. ໂອ້ຍ ສ່ຳດິນໜຽວກໍໄປເອົາເອງບໍ່ໄດ້ເນາະ ພະອົງນີ້ກໍໄດ້ ເພິ່ນວ່າ ຢາກຮ້າຍ ແຕ່ກໍໄປຈັບດິນໜຽວມາ ໂຍນໃສ່ບາດ ເອົາ ເອົາໄປ ວ່າຊັ້ນ. ເປັນບໍ່? ແມ່ອອກຄຳໃສເປັນແບບນີ້ຈັກເທື່ອບໍ່? ໃຫ້ທານນະ ລະວັງເດີ ຄັນເປັນແບບນີ້ເດີ ໂກດຜູ້ຮັບກ່ອນແລ້ວນີ້ນະ. ກໍແລ້ວໄປແມ່ອອກ ເໝືອນກັບບໍ່ມີຫຍັງເກີດຂຶ້ນເດ້ ແຕ່ເພິ່ນດັນເປັນພະປັດເຈກະພຸດທະເຈົ້າ ເປັນຜູ້ມີຄຸນນະ ຕົວເອງໄປໂກດຄົນທີ່ມີຄຸນຫຼາຍ. ຫຼັງຈາກຕາຍໄປ ລາວບໍ່ຕົກນະລົກເດ້ ໄປເກີດເປັນຄົນໃນຕະກຸນຕ່ຳ ເພາະບໍ່ເຄົາລົບຕໍ່ພະປັດເຈກະພຸດທະເຈົ້າ. ເກີດໃນຕະກຸນຕ່ຳແລ້ວບໍ່ພໍ ແມ່ອອກໄກ່ເອີຍ ຕາຄົນປົກກະຕິຢູ່ແບບນີ້ ແຕ່ຕາລາວບໍ່ປົກກະຕິ. ແມ່ອອກລອງຄິດເອົາກັນແລ້ວກັນ ດັງຄົນປົກກະຕິເປັນແບບນີ້ ແຕ່ດັງລາວບໍ່ປົກກະຕິ. ປາກຄົນປົກກະຕິເປັນແບບນີ້ ແຕ່ປາກລາວບໍ່ປົກກະຕິ. ແຂນຂາຄົນປົກກະຕິເປັນແບບນີ້ ແຕ່ແຂນຂາລາວບໍ່ຄືຄົນປົກກະຕິ. ຕາ, ດັງ, ປາກ, ແຂນ, ຂາ ຫ້າຢ່າງນີ້ນະ ພິກົນພິການໄປໝົດ. ພໍ່ລາວກໍເລີຍຕັ້ງຊື່ວ່ານາງປັນຈະປາປີ ນາງຜູ້ມີຄວາມຊົ່ວຫ້າປະການ, ຄວາມຕ່ຳຊາມຫ້າປະການ. ຕາກໍບໍ່ຄືໝູ່, ດັງກໍບໍ່ຄືໝູ່, ປາກກໍບໍ່ຄືໝູ່, ແຂນຂາກໍບໍ່ຄືໝູ່ ຍ້ອນໂທດທີ່ລາວໂກດພະປັດເຈກະພຸດທະເຈົ້າ. ຜູ້ນ້ອຍໆ ເຈົ້າເຄີຍເກີດໂກດພໍ່ໂກດແມ່ບໍ່ເຈົ້າ? ລະວັງເດີເຈົ້າເດີ ມັກໂກດພໍ່ໂກດແມ່ ໄປເກີດຊາດໃດນີ້ຕາເຫຼວເດ້. ດັງວຶ່ງປາກແຫວ່ງເດ້ ແຂນຂາກະຄົດງໍ ຜິວພັນກະດຳຄ້ຳຢູ່ແຫຼະ. ໂທດຂອງຄວາມໂກດເປັນແບບນັ້ນ ພະພຸດທະເຈົ້າຕັດໄວ້ແລ້ວແມ່ນບໍ່? ມານົບເອີຍ ບຸກຄົນບາງຄົນໃນໂລກນີ້ເປັນຄົນມັກໂກດ ຖືກຄົນອື່ນວ່າກ່າວຕັກເຕືອນແມ້ເລັກນ້ອຍກໍໂກດເຄືອງພະຍາບາດມາດຮ້າຍ ຜູ້ໂກດສະແດງອາການກະດ້າງກະເດືອງໃຫ້ປາກົດ. ຫຼັງຈາກແຕກກາຍທຳລາຍໄປ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ແຕ່ຫາກເຂົາກັບມາເກີດເປັນມະນຸດອີກ ເຂົາຈະມີຜິວພັນເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມ ບໍ່ໜ້າເບິ່ງໜ້າຊົມ. ນີ້ແຫຼະເອີ້ນວ່າຂໍ້ປະຕິບັດອັນເປັນເຫດໃຫ້ຂີ້ຮ້າຍ. ປາກົດວ່າລາວເປັນແນວນັ້ນນະ ອັນນີ້ ແຕ່ຍັງດີ ແມ່ສຸກິຕາ ຜູ້ໃດໄປຈັບຖືກໂຕລາວນີ້ນະ ຈະຕ້ອງມັກລາວເລີຍ. ຄວາມສຳຜັດລາວໜ້າປາດຖະໜາ. ອານິສົງທີ່ລາວໄດ້ຖວາຍດິນໜຽວຫັ້ນແກ່ຜູ້ມີຄຸນ, ແຕ່ໂທດທີ່ລາວໂກດເພິ່ນຫັ້ນນະ ໃຫ້ກໍໃຫ້ແບບໂກດເຄືອງ. ເຄີຍເປັນບໍ່? ລູກເຄີຍຂໍເງິນບໍ່? ແມ່ຂໍເງິນແດ່. ໂອ້ຍ ຂໍແຕ່ເງິນ ເອົາ ເອົາໄປ. ໂກດ ໂກດແລ້ວໃຫ້ ໃຫ້ຢູ່ເປັນທານຢູ່ເດ້ ໃຫ້ຕອນນັ້ນ ຕອນໃຫ້ ແຕ່ເປັນທານໜ້ອຍໜຶ່ງ. ໄດ້ຖືກຄວາມໂກດມັນຄອບງຳຈິດໃຈ. ນາງຄົນນີ້ຄືກັນ ຜູ້ໃດໄປຈັບຖືກໂຕລາວ ຈະມັກລາວ. ມີມື້ໜຶ່ງ ພະລາຊານີ້ກະຢາກຈະອອກໄປກວດສອບເບິ່ງຊາວບ້ານຊາວເມືອງ ບໍ່ຖືກຊາວບ້ານຊາວເມືອງທ້ວງຕິງອີ່ຫຍັງມາດົນແລ້ວ. ແຕ່ວ່າຄົນທີ່ເປັນບັນດິດນີ້ ເຂົາກໍຢາກຮູ້ນະ ກໍຄິດວ່າບາງຄົນອາດຈະບໍ່ກ້າເວົ້າ ບໍ່ກ້າວ່າ ໃຫ້ເຮົາກໍໄດ້ ມຶງຈະໄປຈອບຟັງເບິ່ງເຂົາກ່ອນ ປອມໂຕໄປກ່ອນວ່າເຂົາຕິສິນນິນທາພະລາຊາຂອງຕົວເອງບໍ່ ກໍປອມໂຕອອກໄປເພິ່ນນີ້ກໍໄດ້. ໄອ້ນາງອັນນີ້ນີ້ ນາງປັນຈະປາປີນີ້ນະ ໝູ່ບໍ່ຫຼິ້ນນຳ ໄດ້ໄປຫຼິ້ນນຳເດັກນ້ອຍ ໝູ່ລຸ້ນດຽວກັນເຂົາບໍ່ຫຼິ້ນນຳ ມັນໜ້າຕາອັບປະລັກເກີນໄປ ຂີ້ຮ້າຍເກີນໄປເນາະ ກໍເລີຍໄປຫຼິ້ນນຳເດັກນ້ອຍ. ໄປຫຼິ້ນນຳເດັກນ້ອຍເຂົາກະໃຫ້ເປັນດ້ອຍ ພາສາບ້ານອາດຕະມາເອີ້ນວ່າດ້ອຍ ພາສາເພິ່ນພວກໄປອອກອາດຕະມາບໍ່ຮູ້. ໄປຫຼິ້ນໝາກລີ້ຫັ້ນນະ ໝູ່ກໍເປັນຄົນໄປລີ້ ຕົວເອງເປັນຄົນໄປຫາຫັ້ນນະ ເອີ້ນວ່າເປັນດ້ອຍ ພາສາບ້ານອາດຕະມານະ. ປາກົດວ່າເຂົາກໍໄປລີ້ເນາະ ລີ້ແລ້ວກໍນາງນີ້ກໍໄປຊອກ ພະລາຊາກໍມາແຖວນັ້ນພໍດີ ຂຶ້ນໄປຂຶ້ນເດືອນຫງາຍໜ້ອຍໜຶ່ງບາດນີ້ ລາວກໍເຫັນພະລາຊາຂະມຸບຂະມ້ອມຢູ່ ຢູ່ຂ້າງໆຕົ້ນໄມ້ ໄປຮອດປຶບກໍໂດດຈັບເລີຍແຫຼະເນາະ ໂດດຈັບປຶບ ພະລາຊາມັກລາວທັນທີເລີຍ. ຈັບໄດ້ແລ້ວ ລາວວ່າ ລາວວ່າແມ່ນເດັກນ້ອຍທີ່ຫຼິ້ນນຳກັນເນາະ ໄປຖືກພະລາຊາ ພະລາຊາມັກທັນທີເລີຍ. ແຕ່ວ່າເຫັນໜ້າຕາແລ້ວ ຄຳເບິ່ງແລ້ວ ໂອ້ຍ ບໍ່ເປັນຕານັ້ນຈັກໜ້ອຍເລີຍ ແຕ່ວ່າມັກອະ ໄອ້ຄວາມມັກຄວາມຮັກມັນເກີດຂຶ້ນແລ້ວ ມັນບໍ່ສົນໜ້າຕາເດ້ ແມ່ນບໍ່? ຂີ້ຮ້າຍປານໃດກໍມັກ ເພາະຄວາມມັກມັນເກີດຂຶ້ນ. ລາວກໍເລີຍຖາມວ່າ ເຈົ້າມີສາມີແລ້ວບໍ່ລະ? ຍັງບໍ່ມີ ວ່າຊັ້ນ. ແຕ່ງງານກັບອ້າຍຊະ ພຸ້ນເດ້. ເຫັນຄັ້ງແລກອະ ມີບໍ່? ມີບໍ່ນີ້ ຜູ້ຈະພົບຮັກຄັ້ງແລກອະ ມີບໍ່? ເອະ ມັນມີເດ້ ອາດຕະມາໄດ້ຍິນຫຼາຍໆຄົນເວົ້າສູ່ຟັງວ່າ ເຫັນແລ້ວມັກເລີຍ ເຂົາເຈົ້າວ່າ. ມັນກໍມີແທ້ບໍ່ ເຫັນແລ້ວມັກເລີຍ? ມີແທ້ໄດ໋ ເຂົາວ່າ. ຕັ້ງແຕ່ບາດເຫັນກໍແມ່ນບາດມັກໂລດ. ເອີ້ນຫຍັງເກາະ ແມ່ອອກຊຽນ ປຸບເພສັນນິວາດບໍ? ເຫດເກີດຂຶ້ນຂອງຄວາມຮັກມີສອງຢ່າງ ພະພຸດທະເຈົ້າວ່າ ປຸບເພວະສັນນິວາເສນະ ປັດຈຸບປັນນະຫິເຕນະວາ ເອວັນຕັງຊາຍະເຕ ເປມັງອຸປະລັງວະຍະໂຖທະເກ. ຄວາມຮັກເກີດຂຶ້ນຈາກສອງຖານະ ໜຶ່ງ ຄວາມເປັນຜູ້ເຄີຍຢູ່ຮ່ວມກັນມາໃນການກ່ອນ ເອີ້ນວ່າບຸບເພສັນນິວາດ. ອະດີດຊາດອາດຈະເປັນອ້າຍເປັນນ້ອງ ເປັນພີ່ເປັນເພື່ອນ ເປັນມິດສະຫາຍ ຫຼືເປັນສາມີພັນລະຍາກັນກໍຕາມແຕ່ແຫຼະ ມາເຫັນກັນປຶບ ເໝືອນກັບວ່າຄຸ້ນໜ້າຄຸ້ນຕາມາຫຼາຍປີແລ້ວ ຫຼືມີຄວາມຮັກຄວາມແພງຄວາມສະໜິດສະໜົມຂຶ້ນມາທັນທີເລີຍ. ໄອ້ແບບນີ້ເອີ້ນວ່າປຸບເພສັນນິວາດ. ສອງກໍຄືປັດຈຸບປັນນະຫິເຕນະວາ ເກື້ອກູນກັນໃນປັດຈຸບັນ. ແຕ່ວ່າອັນນີ້ນີ້ບໍ່ແມ່ນທັງສອງອັນນີ້. ອານິສົງທີ່ລາວໃຫ້ດິນໜຽວເປັນທານ ເລີຍເປັນເຫດໃຫ້ຜູ້ໃດກໍຕາມຈັບລາວຕ້ອງມັກລາວ. ຄັນເຫັນແລ້ວຂີ້ດຽດ ບໍ່ຢາກເຂົ້າໃກ້ ແຕ່ຈັບຖືກໂຕລາວຕ້ອງມັກລາວໂລດ. ລາວກໍເລີຍບອກວ່າຍັງບໍ່ມີຜົວ ໄປຄອບພໍ່ກ່ອນວ່າພໍ່ໃຫ້ແຕ່ງງານບໍ່ ເພິ່ນວ່າ. ລາວກໍໄປບອກພໍ່ ພໍ່ເອີຍ ມີຜູ້ບ່າວມາຂໍຂ້ອຍເປັນເມຍ ເຈົ້າກໍຊິໃຫ້ຢູ່ບໍ່? ໂອ້ຍ ຄັນວ່າພາສາບໍ່ມ່ວນກໍອີພາກ ຊິວ່າຊີ້ນະ. ມຶງກໍເບິ່ງໜ້າຕົວເອງແດ່ ຄັນວ່າພາສາບໍ່ມ່ວນຫັ້ນນະເນາະ. ຄັນເວົ້າພາສາບໍ່ມ່ວນໜຶ່ງກໍ ໂອ້ຍ ຂີ້ຮ້າຍທ້າຍເປຄືມຶງຫັ້ນ ໃຜຊິເອົາ ຊິວ່າຊີ້ນະ. ມີວ່າຊັ້ນ. ເອີ ຄັນໃຜຊິເອົາລະເອົາໂລດ ເພິ່ນວ່າ. ພໍ່ເພິ່ນກໍໄດ້ ເພິ່ນກໍໄປແລ້ວເນາະ ກໍໄປຮ່ວມຮັກກັນຫັ້ນນະ. ພະລາຊາກໍຕິດໃຈເດ້ບັດນີ້ ມື້ໃດກໍລອຍມາກາງຄືນ ພະລາຊາບໍ່ໄປແລ້ວ ຊິໄປຊອກຫາເບິ່ງວ່າຄົນໃດອັນຕິສິນນິນທາຕົວເອງ ບໍ່ໄປແລ້ວ. ກາງຄືນລະລອຍອອກມາຕົ້ນໄມ້ຕົ້ນນັ້ນໂລດ. ນາງນີ້ກໍໄປຫາສູ່ຄືນສູ່ຄືນ. ຢູ່ມາມື້ໜຶ່ງພໍ່ລາວປ່ວຍ ໄປຫາໝໍ ໝໍກໍເລີຍບອກວ່າ ຕ້ອງໄດ້ອາຫານປະນີດບໍລິໂພກຈຶ່ງຄ່ອຍຫາຍ. ແມ່ນຫຍັງລະ? ເຂົ້າມະທຸປາຍາດ. ແຕ່ສະໄໝກ່ອນນີ້ເຂົ້າມະທຸປາຍາດນີ້ ມັນມີແຕ່ພວກທີ່ເຂົາເປັນຄົນລ່ຳຄົນລວຍໄດ້ກິນກັນຫັ້ນນະ. ທີນີ້ລາວກໍເລີຍ ພໍ່ຫັ້ນນະມາຈົ່ມໃຫ້ລູກສາວຟັງ. ລູກສາວກໍ ເອີ ເບິ່ງ ຂ້ອຍຊິໄປຖາມເບິ່ງຜົວຂ້ອຍກ່ອນ ບາງເທື່ອຜົວຂ້ອຍອາດຈະມີ ເພາະເຄີຍໄປໃສນຳກັນດອກ ເຄີຍໄດ້ຢູ່ໃຕ້ຮົ່ມໄມ້ນຳກັນກັບຜົວຫັ້ນກໍໄດ້ ມາຫຼາຍມື້ຫຼາຍເວັນລະ. ກໍກັບໄປຖາມເດ້ເນາະ ເອີ ພໍ່ຂ້ອຍປ່ວຍ ພໍ່ຂ້ອຍບອກວ່າຄັນໄດ້ເຂົ້າມະທຸປາຍາດຈັ່ງຄ່ອຍຊິຫາຍ ວ່າຊັ້ນ. ພະລາຊາກໍຢາກຈະເອົານາງນີ້ເຂົ້າໄປເປັນມະເຫສີ ແຕ່ບໍ່ກ້າໄປສູ່ຂໍ. ຄັນເຂົ້າໄປສູ່ຂໍແລ້ວຈັ່ງໃດ ຄົນກະຕິສິນນິນທາວ່າບໍ່ເໝາະສົມກັບພະລາຊາ. ຄົນສະຫຼາດເດ້ ພະລາຊານີ້ກໍເລີຍຫາວິທີ ເອົາ ຄັນຊັ້ນຂ້ອຍຊິເອົາມາໃຫ້ ວ່າຊັ້ນ. ເພິ່ນກໍເອົາມາແລ້ວເນາະ ກະຕຽມມາ ເອົາເຂົ້າມະທຸປາຍາດມາສອງຫໍ່ ເອົາເຄື່ອງປະດັບເພິ່ນໃສ່ຫໍ່ໜຶ່ງໄວ້ ອີກຫໍ່ໜຶ່ງກະບໍ່ມີເຄື່ອງປະດັບ ກໍບອກກັບເມຍວ່າ ບອກກັບນາງປັນຈະປາປີວ່າ ໃຫ້ພໍ່ເຈົ້າກິນຫໍ່ໜຶ່ງເດີ ກິນຫໍ່ນີ້ ວ່າຊັ້ນ ຫໍ່ນີ້ໃຫ້ເອົາໄວ້ກ່ອນ. ພໍເພິ່ນກັບໄປແລ້ວ ເພິ່ນກໍຕີໂພຍຕີພາຍແລ້ວ ມີຄົນມາລັກເຄື່ອງປະດັບຂ້ອຍ ວ່າຊັ້ນ ມີຄົນມາລັກເຄື່ອງປະດັບຂ້ອຍ. ພວກເສນາອາມາດກໍຕື່ນທົ່ວກັນໄປແລ້ວ ໄປຊອກຈັບໂຈນລັກຂະໂມຍ ປະກາດອອກໄປທົ່ວເລີຍ ຄົ້ນໃຫ້ໝົດທຸກເຮືອນທຸກຊານເລີຍ ວ່າຊັ້ນ ບໍ່ເວັ້ນແມ້ແຕ່ຫໍ່ເຂົ້າ ເພິ່ນວ່າ ໃນເພິ່ນເປັນຄົນເຊື່ອງໃສ່ຫໍ່ເຂົ້າເນາະ. ພວກເສນາອາມາດກໍໄປຄົ້ນໄປ ຄົ້ນໄປ ຄົ້ນໄປ ໄປເຫັນເຄື່ອງປະດັບຢູ່ເຮືອນຂອງຕາເຖົ້ານີ້ ກໍຖາມວ່າ ເຈົ້າເອົາມາແຕ່ໃສນີ້? ລູກສາວເອົາມາ ວ່າຊັ້ນ. ກໍໄປເອີ້ນລູກສາວມາ ເຈົ້າໄດ້ມາແຕ່ໃສ? ຜົວຂ້ອຍເອົາມາ. ຜົວເຈົ້າແມ່ນໃຜ? ບໍ່ຮູ້. ຮູ້ແຕ່ວ່າເປັນເມຍເຂົາ ແຕ່ບໍ່ຮູ້ວ່າຜົວເປັນໃຜ. ແຕ່ວ່າຂ້ອຍຈັບຕ້ອງລາວໄດ້ຕອນໃດ ຂ້ອຍຮູ້ໂລດວ່າຜູ້ນັ້ນຄືຜົວຂ້ອຍ. ພະລາຊາກໍສັ່ງເລີຍ ປະກາດໃຫ້ທົ່ວເມືອງ ໃຫ້ຜູ້ຊາຍມາໝົດ ໃຫ້ນາງນີ້ເປັນຄົນຈັບ ວ່າຊັ້ນ. ເຂົາກໍເອົານາງອັນນີ້ໄປນັ່ງຢູ່. ພວກຜູ້ຊາຍບໍ່ຢາກເຂົ້າໃກ້ລາວ ບໍ່ໃຫ້ຈັບ ລາວວ່າ ຈັ່ງໃດກໍບໍ່ໃຫ້ຈັບ. ເອົາຊີ້ຊະ ເອົາຜ້າມ່ານມາກັ້ນ ເອົາຜ້າມ່ານມາກັ້ນ ແລ້ວກໍເຈາະປ່ອງເຈາະຮູເອົາໄວ້ ພໍໃຫ້ຍື່ນມືເຂົ້າໄປໄດ້ນີ້ນະ. ເອົາຜູ້ໜຶ່ງເຂົ້າໄປ ໃສ່ເຂົ້າໄປ ນາງນີ້ກໍຍື່ນມືມາຈັບ. ບໍ່ແມ່ນຜົວຂ້ອຍ ວ່າຊັ້ນ. ແຕ່ມັກລາວວ່າ ອັນຜູ້ລາວຈັບຫັ້ນນະ ດຶງອອກກໍບໍ່ອອກແມ່ນ. ທະຫານກໍລາກອອກໄປ ປ່ຽນຄົນນີ້ປ່ຽນຄົນໃໝ່ເຂົ້າ ຮອດເສນາອາມາດຂອງພະລາຊາ. ເສນາອາມາດກໍມັກນາງອັນນີ້ ຕໍ່ໃຫ້ເຊົາເປັນເສນາອາມາດກໍຢ່າ ຊິເຊົາ ແຕ່ຕ້ອງໃຫ້ໄດ້ແຕ່ງງານກັບນາງອັນນີ້ ວ່າຊັ້ນ. ເບິ່ງແມ ແມ່ສຸກິຕາເອີຍ ສະເໜ່ລາວແຮງຂະໜາດນະ. ສະເໜ່ລາວຄືການຖືກຕ້ອງລາວ. ນີ້ອານິສົງບໍ່? ອານິສົງຂອງມັນ. ທີນີ້ ຫຼັງຈາກນັ້ນ ຈັບເບິ່ງຜູ້ໃດກໍບໍ່ແມ່ນສາມີຂ້ອຍ ບໍ່ແມ່ນສາມີຂ້ອຍ ວ່າຊັ້ນ. ໝົດແລ້ວ. ເຂົາກໍໄປກາບທູນພະລາຊາວ່າ ມະຫາລາດ ໝົດແລ້ວຜູ້ຊາຍໃນເມືອງນີ້ ບໍ່ມີແລ້ວຈັກຄົນເລີຍວ່າເປັນສາມີຂອງນາງ. ນາງບອກວ່າບໍ່ແມ່ນຈັກຄົນ. ຍັງໃຜຜູ້ຊາຍໃນເມືອງນີ້ນະ? ເຫຼືອແຕ່ພະອົງຫັ້ນແຫຼະ ບັດນີ້ນະ ວ່າຊັ້ນ. ເຮົາກໍຈະສະແດງຄວາມບໍລິສຸດ ເພິ່ນວ່າ. ເຮົາກໍຈະໃຫ້ນາງຈັບ. ຍ່າງເຂົ້າໄປຫາລາວກໍຈັບເນາະ. ນີ້ແຫຼະຜົວຂ້ອຍນະ ນີ້ ລາວວ່າ. ພະລາຊາກໍເລີຍບອກ ຖາມເສນາອາມາດວ່າ ຜູ້ຍິງຄົນນີ້ສົມຄວນແກ່ຜູ້ໃດ ພວກເຈົ້າວ່າ? ທຸກຄົນລົງຄວາມເຫັນວ່າສົມຄວນແກ່ພະລາຊາ. ອັນໜ້າຕາບໍ່ເວົ້າຮອດແຫຼະ ແຕ່ສຳຜັດຂອງລາວນີ້ໜ້າພໍໃຈຫຼາຍ ສົມຄວນເປັນຂອງພະລາຊາ. ຄັນຫາກພະລາຊານີ້ນະ ໄປສູ່ຂໍມາເລີຍ ຈັ່ງໃດຊາວບ້ານຊາວເມືອງກໍຕິຕຽນແນ່ນອນ. ແຕ່ຕອນນີ້ບອກວ່າສົມຄວນແກ່ພະລາຊາ. ເລົ່າສ່ຳນີ້ກໍພໍກ່ອນ. ຢາກສື່ໃຫ້ຮູ້ວ່າ ໄອ້ຄວາມໂກດນີ້ນະ ຄວາມໂກດທີ່ມັນເກີດຂຶ້ນຫັ້ນເນາະ ມັນເຮັດໃຫ້ເຮົາຕ້ອງມີຜິວພັນເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມ ມີຮ່າງກາຍອັບປະລັກ. ນີ້ຄວາມໂກດມັນເກີດຂຶ້ນເນາະ. ຫາກວ່າເຮົາໂກດຊື່ໆ ເຮົາບໍ່ໄດ້ໃຫ້ທານເລີຍເດ້ ແລະ ບໍ່ໄດ້ໃຫ້ທານກັບຜູ້ມີຄຸນເລີຍເດ້ ມັນກໍຈະໄປແຕ່ທາງເສື່ອມໂດຍສ່ວນດຽວແມ່ນບໍ່? ມັນກໍຈະຈອງລ້າງຈອງຜານນາງ ເຮັດໃຫ້ນາງເຂົ້າເຖິງອະບາຍ ທຸກຄະຕິ ວິນິບາດ. ເກີດມາຊາດໃດກໍຜິວພັນດຳຄ້ຳ ບໍ່ຜ່ອງໃສ ບໍ່ງົດງາມ ອັບປະລັກແບບນີ້ແຫຼະ ຈະບໍ່ມີຄຸນຄືສຳຜັດທີ່ດີເລີຍ. ແຕ່ຍັງດີທີ່ລາວໂກດກໍຍັງໃຫ້ຢູ່. ເພາະສະນັ້ນເວລາພວກເຮົາເຮັດອີ່ຫຍັງກໍຕາມ ມັນປາສະຈາກບໍ່ໄດ້ດອກ ເລື່ອງພວກນີ້ນະ. ເພາະພວກເຮົາຍັງເປັນປຸຖຸຊົນ ຍັງບໍ່ແມ່ນພະອະນາຄາມີ ມັນກໍຕ້ອງມີຄວາມໂກດເປັນທຳມະດາ. ແຕ່ຫາກວ່າເຈົ້າປ່ອຍໃຫ້ຄວາມໂກດຄອບງຳຈິດໃຈ ແນ່ນອນເຈົ້າທຸກໃນປັດຈຸບັນພ້ອມ ມັນເປັນມົນທິນແລ້ວ ແລະ ມັນຈະສົ່ງຜົນໃຫ້ເຈົ້າໄດ້ຮັບໂທດທຸກໃນອະນາຄົດຕໍ່ໄປອີກ ໃນຊາດຕໍ່ໆໄປນຳ. ພະພຸດທະເຈົ້າໄດ້ເວົ້າໄວ້ໃນທີ່ນີ້ວ່າ ມະລາ ເວ ປາປະກາ ທຳມາ ອັດສະມິງ ໂລເກ ປະລຳຫິຈະ. ຄວາມຊົ່ວບາບກຳອັນລາມົກ ເປັນມົນທິນທັງໃນໂລກນີ້ ແລະ ໂລກໜ້ານຳ. ມີບໍ່ພວກເຮົາ? ໂອ້ຍ ມັນລະທຸກເວລາເນາະ. ດຽວກໍຄຽດໃຫ້ຜົວ ດຽວກໍຄຽດໃຫ້ເມຍ ດຽວກໍຄຽດໃຫ້ລູກ ດຽວກໍຄຽດໃຫ້ພໍ່ໃຫ້ແມ່ ຢູ່ນີ້ແຫຼະພວກເຮົາ. ຈັ່ງແມ່ນຮ້ອນ ເພິ່ນວ່າ ແມ່ນບໍ່? ນີ້ໂກດອີກເລີຍ ມົນທິນເກີດຂຶ້ນໃນໃຈແລ້ວ ບໍ່ພໍໃຈແລ້ວ ມັນຮ້ອນ. ບໍ່ແມ່ນແຕ່ໝູ່ເດ້ ຜູ້ນີ້ກໍຄືກັນເດ້ນີ້. ແຕ່ຍັງດີທີ່ມີພັດລົມໜ້ອຍນີ້ຢູ່ ໄຄໜ້ອຍໜຶ່ງ. ແຕ່ຜູ້ອື່ນຫັ້ນດອກເນາະ ແຕ່ ກໍຊິແຮງເຕີບຢູ່ ອາດຕະມາວ່ານີ້ ເຫັນບໍ່? ມົນທິນມັນເກີດຂຶ້ນກັບເຮົາຕະຫຼອດ. ຄັນເຮົາບໍ່ຂົ່ມຈິດຂົ່ມໃຈເລີຍ ບໍ່ເຮັດກຸສົນໃຫ້ເກີດຂຶ້ນເລີຍ ຖາມວ່າເຄື່ອງມົວໝອງມັນຈະຫຼາຍສ່ຳໃດແຕ່ລະມື້ແຕ່ລະເວັນນັ້ນນະ. ເຮົາກໍເລີຍຕ້ອງພະຍາຍາມປັບປຸງໃຈ. ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ຕະໂຕ ມາລາ ມະລະຕະລັງ ອະວິດຊາ ປະລະມັງ ມະລັງ ເອຕັງ ມະລັງ ປະຫັນຕະວານະ ນິມມະລາ ໂຫທະ ພິກຂະເວ. ພິກຂຸທັງຫຼາຍເອີຍ, ຂ້ອຍຂໍບອກພວກເຈົ້າເດີ້ ອະວິດຊາຄືຄວາມໂງ່ເຂົາ ຄວາມບໍ່ຮູ້ນີ້ນະ ມັນເປັນມົນທິນຍິ່ງກວ່າມົນທິນທຸກຢ່າງທີ່ເວົ້າມາທັງໝົດນີ້ ເພິ່ນວ່າ. ເຄື່ອງເສົ້າໝອງນີ້ນະ ທີ່ຈະຍິ່ງກວ່າອະວິດຊານີ້ບໍ່ມີ. ອະວິດຊາເປັນຊື່ຂອງຫຍັງ? ຄວາມໂງ່ເຂົາ ຄວາມບໍ່ຮູ້ແຈ້ງ. ຖາມວ່າເປັນຫຍັງເຮົາຈຶ່ງເຮັດຄວາມດີນຳຄວາມຊົ່ວນຳປັດຈຸບັນນີ້? ຍ້ອນເຮົາຍັງມີອະວິດຊາ. ຄົນມີອະວິດຊາຈຶ່ງມີຕັນຫາ ຈຶ່ງມີຄວາມຢາກ. ຄວາມຢາກກໍເລີຍເປັນບໍ່ເກີດຂຶ້ນຂອງທຸກ. ອະວິດຊາຈຶ່ງຊື່ວ່າມົນທິນຍິ່ງກວ່າມົນທິນໃດໆໃນໂລກ. ຊຳລະລ້າງຍາກທີ່ສຸດເລີຍກໍຄືອະວິດຊາ. ຊຳລະຍາກທີ່ສຸດເລີຍ. ອະວິດຊາຄອບງຳຈິດໃຈເຮົາຕອນໃດ ຄວາມມືດຕື້ເກີດຂຶ້ນຕອນນັ້ນ. ຄິດດີກໍຄິດບໍ່ໄດ້, ເວົ້າດີກໍເວົ້າບໍ່ໄດ້, ເຮັດດີກໍເຮັດບໍ່ໄດ້. ຄັນອະວິດຊາຄອບງຳ, ອະວິດຊາຈຶ່ງຊື່ວ່າມົວໝອງທີ່ສຸດ, ເສົ້າໝອງທີ່ສຸດ, ເຮັດໃຫ້ໃຈຂອງພວກເຮົານີ້ເສົ້າໝອງທີ່ສຸດເລີຍ. ຄັນອະວິດຊາບໍ່ຄອບງຳນີ້ນະ, ພວກເຮົາບໍ່ຢູ່ດົນປານນີ້ດອກ, ອອກຈາກກະແສສັງສາລະວັດແລ້ວ ແມ່ນບໍ່? ພະພຸດທະເຈົ້າເຄີຍຕັດກັບພິກຂຸທັງຫຼາຍແບບນີ້ວ່າ, ພິກຂຸທັງຫຼາຍ, ບຸກຄົນຜູ້ທີ່ຖືກຕັນຫາ, ຖືກອະວິດຊາປິດບັງແລ້ວ, ຖືກຕັນຫາຊັກນຳໄປ, ທ່ອງທ່ຽວຢູ່ໃນສັງສາລະວັດວຽນຕາຍວຽນເກີດນີ້ ເບື້ອງຕົ້ນບໍ່ປາກົດ. ພິກຂຸທັງຫຼາຍ, ພວກເຈົ້າຈະເຂົ້າໃຈວ່າຈັ່ງໃດ? ນ້ຳຕາທີ່ພວກເຈົ້າຮ້ອງໄຫ້ຫຼັ່ງໄຫຼອອກຈາກຕາຂອງພວກເຈົ້າ ກັບນ້ຳໃນມະຫາສະໝຸດທັງສີ່ ໃນທະເລໃຫຍ່ນີ້ນະ, ອັນໃດຫຼາຍກວ່າກັນ? ພິກຂຸທັງຫຼາຍກໍເລີຍບອກວ່າ, ຂ້າແຕ່ພະອົງຜູ້ຈະເລີນ, ພວກຂ້ານ້ອຍຍ່ອມຮູ້ຕາມທີ່ພະຜູ້ມີພະພາກເຈົ້າສະແດງໄວ້ແລ້ວ ວ່ານ້ຳໃນມະຫາສະໝຸດທັງສີ່ນີ້ນ້ອຍ, ນ້ຳຕາທີ່ພວກຂ້ານ້ອຍນີ້ນະ ປະສົບທຸກ ເພາະພັດພາກຈາກຂອງຮັກ, ເພາະປະສົບສິ່ງທີ່ບໍ່ເປັນທີ່ຮັກ, ປະສົບທຸກໃນສັງສາລະວັດນີ້, ນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດທັງຫຼາຍເສຍອີກ. ພະພຸດທະເຈົ້າກໍເລີຍບອກວ່າ, ຖືກແລ້ວ ພິກຂຸທັງຫຼາຍ, ພວກເຈົ້າເວົ້າຖືກແລ້ວ. ນ້ຳຕາຂອງພວກເຈົ້ານີ້ນະ ທີ່ຫຼັ່ງໄຫຼອອກຈາກຕາ ເພາະພັດພາກຈາກຄົນຮັກ, ຈາກຂອງຮັກ, ເພາະພົບເຈີສິ່ງທີ່ບໍ່ໜ້າຮັກ, ບໍ່ໜ້າປາດຖະໜາ, ຮ້ອງໄຫ້ເສຍໃຈໃນສັງສາລະວັດອັນແສນຍາວນານນີ້, ນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດທັງຫຼາຍເສຍອີກ. ຕ້ອງໄຫ້ຈັກເທື່ອ ແມ່ອອກໃສ? ຕ້ອງໄຫ້ຈັກເທື່ອ ນ້ຳຕາຈັ່ງຫຼາຍສ່ຳມະຫາສະໝຸດ? ເອົາ ລອງຕັ້ງໃຈໄຫ້ເບິ່ງເດີ. ຕັ້ງໃຈໄຫ້ເບິ່ງຈັກມື້ໜຶ່ງ ມັນຊິໄດ້ສ່ຳໃດ? ໂອ້ ມັນບໍ່ຢາກໄຫ້ ມັນກໍຊິໄປໄຫ້ເນາະ. ເອົາສະເພາະເຫັນສິ່ງທີ່ບໍ່ໜ້າເບິ່ງ ຫຼື ພັດພາກຈາກຂອງຮັກບາງຢ່າງ. ບາງທີເຮົາກໍເສຍໃຈ ເຮົາບໍ່ໄຫ້ກໍມີ ແມ່ນບໍ່? ແຕ່ບາງຢ່າງກໍເສຍໃຈຈົນຮ້ອງໄຫ້. ພະພຸດທະເຈົ້າໄດ້ຕັດຕໍ່ໄປວ່າ, ພິກຂຸທັງຫຼາຍ, ນ້ຳຕາທີ່ຫຼັ່ງໄຫຼອອກຈາກຕາຂອງພວກເຈົ້ານີ້ ເພາະຄວາມທຸກ ເພາະການຕາຍຂອງມານດາ ຫຼາຍກວ່ານ້ຳໃນມະຫາສະໝຸດທັງຫຼາຍເສຍອີກ. ນ້ຳໃນມະຫາສະໝຸດບໍ່ໄດ້ຫຼາຍຫຍັງເລີຍ. ເອົາສະເພາະແມ່ເດ້, ຊາດໃດທີ່ເຮົາເກີດມາມີແມ່ ແລະ ແມ່ຕາຍກ່ອນເຮົາຊື່ໆ, ແມ່ຕິດຄຸກຕິດຕະລາງບໍ່ເອົາ, ແມ່ເຈັບເປັນເອັນອຸ່ນບໍ່ເອົາ, ແມ່ພັດພາກໄປຢູ່ທີ່ອື່ນບໍ່ເອົາ, ເອົາສະເພາະແຕ່ມີແມ່ ແລະ ແມ່ຕາຍກ່ອນເຮົາເທົ່ານັ້ນ. ໄຫ້ຫາຕອນເພິ່ນຕາຍຢ່າງດຽວນີ້ນະ, ນ້ຳຕາເຮົາຫຼາຍກວ່ານ້ຳໃນມະຫາສະໝຸດ. ແລ້ວຖາມວ່າເຈົ້າຕ້ອງມີແມ່ຈັກເທື່ອ? ຕ້ອງໄຫ້ຈັກຄັ້ງຈັກຄາວ ນ້ຳຕາຈຶ່ງຫຼາຍກວ່ານ້ຳໃນມະຫາສະໝຸດ? ສະແດງວ່າເຮົາເກີດມານັບພົບຊາດບໍ່ຖ້ວນ, ເຮົາທຸກແສນທຸກມາຕະຫຼອດການອັນຍາວນານນີ້ແຫຼະ. ແມ່ນບໍ່? ພະອົງຕັດຕໍ່ໄປອີກວ່າ, ພິກຂຸທັງຫຼາຍ, ນ້ຳຕາທີ່ຫຼັ່ງໄຫຼອອກຈາກຕາຂອງພວກເຈົ້າ ເພາະການຕາຍຂອງພໍ່, ເພາະການຕາຍຂອງອ້າຍ, ຂອງເອື້ອຍ, ຂອງນ້ອງຊາຍ, ຂອງນ້ອງສາວ, ຂອງບຸດ, ຂອງທິດາ ຫຼາຍກວ່ານ້ຳໃນມະຫາສະໝຸດອີກ. ໄຫ້ຫາແຕ່ລະຄົນນີ້ນະ, ມີລູກແລ້ວລູກຕາຍກ່ອນ ແລ້ວໄຫ້ຫາເຂົານີ້ ນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດແລ້ວ. ນ້ຳຕາທີ່ຫຼັ່ງໄຫຼອອກຈາກຕາຂອງພວກເຈົ້າ ເພາະໄຫ້ຫາ ຊັບສົມບັດທີ່ມັນສູນເສຍໄປຫຼາຍກວ່ານ້ຳໃນມະຫາສະໝຸດ. ເຮົາມີຊັບສົມບັດແລະເຮົາຕ້ອງເສຍມັນຈົນໄດ້ຮ້ອງໄຫ້ຫາມັນນີ້ນະ, ສະເພາະແນວນີ້ເທົ່ານັ້ນ ນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດ. ອີກຢ່າງໜຶ່ງ, ຄວາມເສື່ອມເພາະຍາດເຫຼົ່າອື່ນກໍຕາມ ຫຼື ເພາະພົບພໍ້ຄວາມເສື່ອມເພາະໂລກ, ໂລກໄພໄຂ້ເຈັບ, ບໍ່ວ່າຈະເປັນມະເຮັງກໍຕາມ, ເບົາຫວານກໍຕາມແຫຼະ, ຈົນເຮັດໃຫ້ເຮົາຮ້ອງໄຫ້ໄດ້ນີ້ນະ. ແລະ ການຮ້ອງໄຫ້ຍ້ອນເປັນໂລກໄພໄຂ້ເຈັບນີ້ ນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດແລ້ວ. ດົນບໍ່? ຫຼາຍຮອບບໍ່? ນ້ຳຕາຈຶ່ງໄຫຼອອກມາໄດ້ຫຼາຍກວ່ານ້ຳໃນມະຫາສະໝຸດ. ພະອົງກໍເລີຍຢ້ຳເຕືອນວ່າ ພິກຂຸທັງຫຼາຍ, ສົງສານຄືການວຽນຕາຍວຽນເກີດຂອງບຸກຄົນຜູ້ພັດພາກຈາກຂອງຮັກ, ປະສົບພົບເຈີກັບສິ່ງທີ່ບໍ່ເປັນທີ່ຮັກ, ນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດແບບນີ້. ເພາະຫຍັງລະ? ເພາະຖືກອະວິດຊາປິດບັງ, ຖືກຕັນຫາຊັກນຳໄປ, ທ່ອງທ່ຽວໄປມາຢູ່ເບື້ອງຕົ້ນບໍ່ປາກົດ. ພຽງພໍຫຼືຍັງທີ່ຈະເບື່ອໜ່າຍໃນການວຽນຕາຍວຽນເກີດ? ພຽງພໍຫຼືຍັງທີ່ຈະຫຼຸດພົ້ນ? ຫຼືຍັງຢາກເກີດອີກຢູ່ພວກເຮົານີ້? ມີຄົນຮັກ ຕ້ອງສູນເສຍຄົນຮັກແນ່ນອນ, ຕ້ອງພັດພາກແນ່ນອນ. ຮັກລູກ, ລູກຈະຕ້ອງຈາກເຮົາໄປ. ຮັກຜົວຮັກເມຍ ຕ້ອງຈາກເຮົາໄປ. ຮັກພໍ່ຮັກແມ່ກໍຕ້ອງຈາກເຮົາໄປ. ຮັກເຮືອນຊານບ້ານຊ່ອງທີ່ດິນ, ທຸກສິ່ງທຸກຢ່າງຕ້ອງຈາກເຮົາໄປໝົດ. ບໍ່ຈາກຕອນເປັນກໍຈາກຕອນຕາຍ ແລະ ເຮົາຕ້ອງເສຍໃຈແນ່ນອນ. ປະຕິເສດບໍ່ໄດ້ພ້ອມ. ພະພຸດທະເຈົ້າໄດ້ຖາມວ່າ ຍັງບໍ່ພໍບໍທີ່ຈະເບື່ອໜ່າຍຄາຍກຳໜັດໃນການວຽນຕາຍວຽນເກີດນີ້? ຍັງບໍ່ພໍບໍທີ່ຈະຫຼຸດພົ້ນນີ້? ອັນຖືກມີດເຂົາແທງນີ້ ດ້າມເທື່ອດ້າມທີນີ້ຍັງບໍ່ພໍບະ? ແຕ່ວ່າເລືອດທີ່ໄຫຼອອກຈາກລຳຄໍຂອງເຈົ້າທີ່ຖືກຂ້ານີ້ນະ ຫຼາຍກວ່ານ້ຳໃນມະຫາສະໝຸດທັງຫຼາຍເສຍອີກ. ແລະ ເຈົ້າຕ້ອງຖືກປາດຄໍນີ້ຈັກຮອບ? ເລືອດທີ່ມັນຫຼັ່ງໄຫຼອອກຈັ່ງຫຼາຍກວ່ານ້ຳໃນມະຫາສະໝຸດ. ສະເພາະເຈົ້າເປັນງົວຊາດດຽວ, ຂໍອະໄພ, ສະເພາະທີ່ເຈົ້າເປັນງົວປະເພດດຽວ, ເຈົ້າເປັນງົວແລ້ວຖືກເຂົາຂ້ານີ້ ບໍ່ນັບການຕາຍແນວອື່ນ, ເຖົ້າຕາຍບໍ່ນັບ, ຈົມນ້ຳຕາຍບໍ່ນັບ, ເປັນແນວອື່ນຕາຍບໍ່ນັບ. ສະເພາະເຈົ້າເປັນງົວແລ້ວຖືກເຂົາຕັດຄໍແລ້ວເອົາເລືອດອອກຈາກຄໍຊື່ໆນີ້, ເລືອດທີ່ຫຼັ່ງໄຫຼອອກເພາະການຕາຍແບບນີ້ຫຼາຍກວ່ານ້ຳໃນມະຫາສະໝຸດທັງຫຼາຍແລ້ວ. ຕ້ອງການອີກຈັກເທື່ອ? ບໍ່ຟ້າວເບາະທີ່ຈະຫຼຸດພົ້ນນີ້ນະ ເພິ່ນວ່າ. ເປັນຫຍັງມັນຈຶ່ງເປັນແບບນີ້ນະ? ຕົວດຽວນີ້ເລີຍ ອະວິດຊາປະລະມັງມະລັງ. ອະວິດຊານີ້ນະ ເປັນມົນທິນຢ່າງຍິ່ງກວ່າເລີຍ, ຍິ່ງກວ່າສິ່ງທີ່ເວົ້າມາທັງໝົດ ເພິ່ນວ່າ. ແມ່ນຢູ່ການບໍ່ທ່ອງບົນເປັນມົນທິນຂອງມົນ ແມ່ນບໍ່? ມົນມີອັນບໍ່ທ່ອງບົນເປັນມົນທິນ, ເຮືອນມີຄວາມກຽດຄ້ານເປັນມົນທິນ, ບໍ່ຂະຫຍັນໝັ່ນພຽນ, ຜິວພັນມີຄວາມກຽດຄ້ານເປັນມົນທິນ. ຄົນທີ່ປະໝາດຍ່ອມຮັກສາອີ່ຫຍັງບໍ່ໄດ້, ການຮັກສາ, ຜູ້ຮັກສານີ້ມີຄວາມປະໝາດເປັນມົນທິນ, ຜູ້ຍິງມີທຸດຈະລິດເປັນມົນທິນ, ຜູ້ໃຫ້ມີຄວາມຂີ້ຖີ່ເປັນມົນທິນ, ບາບກຳເປັນມົນທິນໃນໂລກນີ້ແລະໂລກໜ້າ. ແຕ່ອະວິດຊານີ້ນະ ມັນຄອບງຳໝົດ. ມົນທິນທັງໝົດເກີດຂຶ້ນເພາະອະວິດຊາຕົວດຽວນີ້. ອະວິດຊາຈຶ່ງເປັນຍອດຂອງມົນທິນ. ພະອົງກໍເລີຍບອກວ່າ ເອຕັງມະລັງປະຫັນຕະວານະ ນິມມະລາໂຫທະພິກຂະເວ. ພິກຂຸທັງຫຼາຍ, ພວກເຈົ້າຈົ່ງລະມັນຊະແມ້, ປະຫານມັນຊະ, ຕັດມັນຖິ້ມຊະ, ໄອ້ມົນທິນຄືອະວິດຊານີ້ນະ ແລະ ຈົ່ງເປັນຜູ້ບໍ່ມີມົນທິນເຖີດ. ເຮັດຈັ່ງໃດລະຈະໄປລະເອົາມົນທິນໂຕນີ້ໄດ້ນີ້ນະ? ນອກຈາກອະລະຫັດຕະມັກແລ້ວລະບໍ່ໄດ້. ແຕ່ອະລະຫັດຕະມັກຢູ່ຊື່ໆເກີດຂຶ້ນບໍ? ບໍ່. ຕ້ອງມີສີນ, ມີສະມາທິ, ຈະເລີນວິປັດສະນາຢ່າງດີ, ອະລະຫັດຕະມັກຈຶ່ງຈະເກີດຂຶ້ນໄດ້ໃນທີ່ສຸດ. ພໍອະລະຫັດຕະມັກເກີດຂຶ້ນແລ້ວ, ພວກເຮົາປາສະຈາກມົນທິນມື້ໃດ? ມື້ນັ້ນພວກເຮົາກໍບໍ່ຕ້ອງມາວຽນຕາຍວຽນເກີດ, ບໍ່ຕ້ອງມາທຸກອີກເນາະ. ອາດຕະມາໄປເຫັນ ມື້ວານນີ້ເຫັນເດັກນ້ອຍ ເພິ່ນໄປກິນລູກຊີ້ນບໍ່ ກິນອີ່ຫຍັງ ໄມ້ລູກຊີ້ນສຽບຕົວນີ້ສອດຂຶ້ນ ເຫັນສ່ຳນີ້ເຮົາກໍຍັງຄິດວ່າ ນຶກເຖິງພະສູດທີ່ພະພຸດທະເຈົ້າເວົ້າໄວ້ຫັ້ນນະ. ພະອົງບອກວ່າຄົນມີອາຍຸຢູ່ 100 ປີ ມາເວົ້າກັບຄົນມີອາຍຸຢູ່ 100 ປີວ່າ ຫາກວ່າທ່ານທັງຫຼາຍຖືກຫອກອັນຄົມ ທານ້ຳມັນຢ່າງດີ ສຽບແທງຢູ່ນີ້ ຕອນເຊົ້າ 300 ເຫຼັ້ມ ເອົາເຂົ້າໄປ ຕອນເຊົ້າ 100 ເຫຼັ້ມ ຕອນສວຍ 100 ເຫຼັ້ມ ຕອນກາງຄືນ 100 ເຫຼັ້ມ ມື້ລະ 300 ເຫຼັ້ມນີ້ ເຈົ້າຖືກລາວສຽບ ຖືກຫອກສຽບຢູ່ນີ້ ຢູ່ 100 ປີ. ເຂົາບອກວ່າເຈົ້າຈະພົ້ນຈາກທຸກໄດ້ ຄັນຜູ້ມີຄວາມປະສົງຢາກພົ້ນຈາກທຸກ ໃຫ້ຟ້າວຮັບເອົາ. ຄັນມັນເປັນໄປໄດ້ແທ້ນະ ຖືກຫອກແທງມື້ລະ 300 ເຫຼັ້ມລະ ຢູ່ 100 ປີ ມັນແທງຢູ່ຊຸມື້ແບບນີ້ ລະພົ້ນຈາກທຸກ ຮັບເອົາໂລດ ເພິ່ນວ່າ. ຂໍ້ນັ້ນເພາະເຫດໃດ? ເພາະວ່າການຖືກຫອກແທງ, ຖືກພ້າຟັນ, ຖືກຂວານສັບ ຕະຫຼອດສັງສາລະວັດອັນບໍ່ປາກົດເບື້ອງຕົ້ນ ມັນແຮງກວ່ານີ້ແລ້ວ. ເຮົາຖືກທໍລະມານມາແສນສາຫັດກວ່ານີ້ຫຼາຍແລ້ວ. ຄັນມື້ນີ້ເຮົາຍັງບໍ່ຄິດຢາກອອກຈາກສັງສາລະວັດ, ເຮົາກໍຕ້ອງທຸກແບບນີ້ຕໍ່ໄປ ແລະ ແນ່ນອນ. ເພາະສົນໃຈບໍ່ລະ ແມ່ອອກໄກ່? ສົນໃຈຢາກເປັນແບບນີ້ບໍ່? ຄັນບໍ່ສົນໃຈກໍຕ້ອງຈະເລີນພາວະນາແດ່ເນາະ, ພິຈາລະນາໃຫ້ເຫັນທຸກຢ່າງຕາມຄວາມເປັນຈິງວ່າບໍ່ທ່ຽງ, ເປັນທຸກ, ເປັນອະນັດຕານີ້ແຫຼະ. ໃຫ້ເຫັນໂທດວ່າການວຽນຕາຍວຽນເກີດນີ້ມັນກໍ່ແຕ່ທຸກໃຫ້ເຮົາ. ໄດ້ສິ່ງດີມາປານໃດກໍຕາມ ມັນຍັງເກີດທຸກຢູ່. ເອົາ ສົມມຸດພໍ່ອອກຫຍັງແລ້ວກໍ ສຸລະເດດ ໄປຫາແຫວນເພັດຊ່ຳນີ້ມາໃຫ້. ໂອ້ ມັນໃຫຍ່ໂພດວ່າໃສ່ບໍ່ໄດ້ບໍ່ເນາະ. ເອົາເປັນແນວອື່ນຊະ ບໍ່ແມ່ນແຫວນ ຖ້າເປັນສ້ອຍເພັດຊະ. ເອົາກ້ອນຊ່ຳນີ້ມາໃຫ້ກັບແມ່ອອກໄກ່ ຊິທຸກບໍ່ແມ່ອອກໄກ່? ອ້າວ ກໍບໍ່ເປັນຕາເອົາໃຫ້ເດີຊັ້ນເດີ. ທຸກຍ້ອນຫຍັງລະ? ດູແລ ໄອ້ໜັກຫັ້ນຍັງບໍ່ວ່າດອກ, ຢ້ານແຕ່ໝູ່ມາລັກຂະໂມຍ, ຢ້ານແຕ່ໝູ່ປຸ້ນໝູ່ຈີ້ເດ້ບັດນີ້ແມ່ນບໍ່? ຊິໃສ່ໄປກໍຍັງບໍ່ກ້າໃສ່ນະ, ເອົາມາໃສ່ຕູ້ໄວ້ບັດນີ້ ແລ້ວກໍປ່ຽນລະຫັດຕະຫຼອດອີກ, ຢ້ານລູກຮູ້, ຢ້ານລູກເອົາໄປຂາຍ. ທຸກບໍ່ບັດນີ້? ທຸກ. ນີ້ຂະໜາດມີນະ ມັນຍັງຊ່ຳນີ້ ມັນຍັງທຸກແລ້ວ, ຈຳເປັນຕ້ອງເວົ້າເຖິງຢ່າງອື່ນແມ່ນບໍ່? ຂະໜາດເຮົາໄດ້ສິ່ງທີ່ດີໆແລ້ວນີ້ ກໍຍັງກໍ່ທຸກໃຫ້ເກີດຂຶ້ນກັບເຮົາ. ບາງເທື່ອນີ້ ເຖົ້າເຈົ້າຢູ່ເຮືອນບໍ່? ບໍ່ໄດ້ຢູ່. ໂອ້ຍ ຟັງຂ່າວມານີ້ ເຮືອນເຂົາໄຟໄໝ້ນະ, ເຫັນບໍ່? ຂະໜາດໄຟໄໝ້ເຮືອນເຂົານະ ຕົວເອງຍັງທຸກແລ້ວນີ້ນະ, ຢ້ານເຮືອນຕົວເອງຖືກໄຟໄໝ້ນີ້ນະ. ຂະໜາດມີເຮືອນກໍຍັງເຮັດໃຫ້ເຮົາທຸກຢູ່. ສະແດງວ່າທຸກສິ່ງທຸກຢ່າງທີ່ເຮົາມີແລ້ວ ທີ່ເຮົາຍຶດໝັ້ນວ່າເຮົາ ວ່າຂອງເຮົາແລ້ວ ຈະບໍ່ກໍ່ເກີດໃຫ້ທຸກນັ້ນບໍ່ມີເລີຍ. ສິ່ງໃດທີ່ມີຈະກໍຕ້ອງກໍ່ເກີດທຸກແນ່ນອນ, ບໍ່ທຸກໜ້ອຍກໍທຸກຫຼາຍ. ຊັ້ນເນາະ ພະພຸດທະເຈົ້າເຕືອນເລີຍເດີ ເອຕັງມະລັງປະຫັນຕະວານະ ນິມມະລາໂຫທະພິກຂະເວ ໃຫ້ເຈົ້າປະຫານມົນທິນຄືອະວິດຊານີ້ສາ. ຄັນເຈົ້າປະຫານມັນໄດ້ແລ້ວ ເຈົ້າຈະເປັນຜູ້ບໍ່ມີມົນທິນທ່ຽວໄປ, ໃຈຈະສະອາດບໍລິສຸດ, ຄວາມທຸກກໍຈະໝົດໄປເນາະ. ເອົາລະເນາະ ມື້ນີ້ກໍຄົງຈະພໍປະມານ, ໄດ້ຍິນຂ່າວວ່າຍັງອີກສາມເຮືອນ ແມ່ນບໍ່? ກໍຄົງຈະພໍສົມຄວນແລ້ວ. ຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກສຸລະເດດ, ແມ່ອອກສີໄພ ຫຼື ສີປະໄພ, ແມ່ອອກສີໄພເນາະ. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານ ແລະ ຄອບຄົວ ພ້ອມດ້ວຍເພື່ອນມິດສະຫາຍ ຈົ່ງເປັນຜູ້ມີຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.